ການທີ່ເຮົາຈະຕັດສິນໃຈຍ່າງອອກມາຈາກຊີວິດຄົນທີ່ເຮົາຮັກທີ່ສຸດນີ້ ມັນເປັນເລື່ອງທີ່ຍາກສະເໝີແຫຼະ. ມັນບໍ່ເຄີຍງ່າຍດອກ ເພາະເຮົາຈະຮູ້ສຶກເນາະວ່າ ກວ່າທີ່ເຮົາຈະຜ່ານເລື່ອງລາວຫຼາຍໆຢ່າງມາຮ່ວມກັນຈົນຜູກພັນກັນໄດ້ຂະໜາດນີ້ຫັ້ນນະ ມັນໃຊ້ເວລາດົນ. ເຊິ່ງຈະໃຫ້ເຮົາຕັດສິນໃຈຍ່າງອອກມາງ່າຍໆແບບນີ້ນະ ຂ້ອຍວ່າມັນບໍ່ແມ່ນເລື່ອງທີ່ທຸກຄົນຈະເຮັດໄດ້ດອກ. ແຕ່ອີກຟາກໜຶ່ງຂອງຄວາມເປັນຈິງກໍຄື ການທີ່ເຮົາຢູ່ກັບເຂົາຕໍ່ໄປ ຫຼືວ່າຄົບກັນຕໍ່ຫັ້ນນະ ມັນບໍ່ມີຄວາມໝາຍຫຍັງ ແລະ ການກະທຳຂອງເຂົາກໍພະຍາຍາມຈະຍູ້ເຮົາອອກມາຕະຫຼອດ ເຮັດຄືຕ້ອງການເຮົາຢູ່ ແຕ່ກໍເຮັດຄືຕ້ອງການຊື່ໆຫັ້ນນະ. ແລະ ກໍບໍ່ແມ່ນວ່າເຮົາບໍ່ຮັກເຂົາເດ້ ແຕ່ເຮົາຮູ້ສຶກວ່າເຮົາຢູ່ແລ້ວເຮົາບໍ່ມີຄ່າ ອີ່ຕົນໂຕເອງຫັ້ນແຫຼະ. ແລ້ວກໍມາຄິດໃນໃຈວ່າມັນຄົງຈະບໍ່ຜິດດອກເນາະ ຖ້າເຮົາຈະອອກມາແລ້ວເຮົາຮັກສາຄວາມຮູ້ສຶກໂຕເອງໄວ້. ເຊິ່ງຢາກບອກວ່າບໍ່ຕ້ອງຢ້ານທີ່ຈະສູນເສຍເວລາທີ່ສ້າງມາຮ່ວມກັນດອກ ເພາະວ່າເຫດການໃນຊີວິດຂອງຄົນເຮົາ ມັນຈະຂັດຄົນອອກຈາກຊີວິດເຮົາໄປເອງແຫຼະ. ມັນຈຶ່ງຈະເຮັດໃຫ້ເຮົາເຫຼືອທີ່ວ່າງສຳລັບຄົນໃໝ່ໆ ຄົນທີ່ແມ່ນສຳລັບເຮົາ ແລະ ເຮົາກໍເປັນຄົນທີ່ແມ່ນສຳລັບເຂົາ. ເຮົາບໍ່ໄດ້ສູນເສຍຄົນທີ່ແມ່ນສຳລັບເຮົາໄປດອກ ແຕ່ເຮົາພຽງສູນເສຍຄົນທີ່ເຮົາເຊື່ອ ແລະ ຄິດວ່າຈະແມ່ນຕ່າງຫາກໄປຈາກຊີວິດເຮົາ. ບາງຄັ້ງທີ່ຂ້ອຍເວົ້າວ່າ ຖ້າຫາກມື້ໜຶ່ງເຈົ້າເຈີຄົນທີ່ດີກວ່າ, ຄົນທີ່ເຮັດໃຫ້ເຈົ້າມີຄວາມສຸກຫຼາຍກວ່າ, ເຈົ້າກໍເລືອກເຂົາໄດ້ເລີຍ. ຄຳເວົ້າແບບນັ້ນບໍ່ແມ່ນວ່າຂ້ອຍບໍ່ແຄ, ແຕ່ຂ້ອຍພຽງຮູ້ດີເນາະວ່າ ການທີ່ເຮົາຄົບກັບໃຜຈັກຄົນໜຶ່ງຫັ້ນນະ, ເຮົາກໍຄາດຫວັງໃຫ້ເຂົາເປັນຄືທີ່ເຮົາຫວັງໄວ້ຫັ້ນແຫຼະ. ແຕ່ຖ້າຫາກມື້ໜຶ່ງຄົນທີ່ເຮົາຄົບນຳບໍ່ສາມາດເຮັດໃຫ້ຄືທີ່ເຮົາຫວັງໄວ້ໄດ້ຫັ້ນນະ, ມັນກໍເຈັບປວດ ແລະ ກໍໄປຕໍ່ກັນໄດ້ຍາກ. ຂ້ອຍເຂົ້າໃຈຄວາມຮູ້ສຶກນັ້ນດີ. ເພາະວ່າຂ້ອຍກໍເຄີຍຖືກຖິ້ມດ້ວຍເຫດຜົນນັ້ນຄືກັນ. ຂ້ອຍຊິນກັບຄວາມສຳພັນທີ່ມັນບໍ່ໝັ້ນຄົງ ຈົນໄດ້ຮຽນຮູ້ທີ່ຈະຢູ່ກັບຕົວເອງໃຫ້ໄດ້ ໂດຍທີ່ບໍ່ຕ້ອງຮ້ອງຂໍໃຫ້ໃຜຢູ່ຕໍ່. ການທີ່ຂ້ອຍບອກວ່າ ຖ້າເຈົ້າຢາກໄປກໍໄປ, ຂ້ອຍຈະບໍ່ລ້າງໄວ້. ຄວາມໝາຍຂອງຂ້ອຍກໍຄື ຂ້ອຍເຂັ້ມແຂງພໍ. ເຖິງວ່າເລິກໆແລ້ວໃນໃຈຂ້ອຍກໍອາດຈະຢ້ານ, ແຕ່ນີ້ກໍບໍ່ແມ່ນຄວາມເຢັນຊາດອກ, ແຕ່ວ່າມັນຄືກົນໄກໃນການປົກປ້ອງຄວາມຮູ້ສຶກຕົວເອງຂອງຄົນທີ່ເຄີຍເຈັບມາກ່ອນກໍເທົ່ານັ້ນ. ອາການຫຼັງຈາກທີ່ເຮົາຖືກຖິ້ມຕອນນັ້ນ ເຮົາກໍມັກຈະໂຫຍຫາແຫຼະ, ຄິດເຖິງຄວາມສຸກໃນອະດີດທີ່ເຄີຍມີ ແລ້ວກໍຈົມປັກກັບຄວາມຄາດຫວັງວ່າເຂົາຈະກັບມາຫາເຮົາ. ເຮົາຍອມແມ້ກະທັ່ງອ້ອນວອນໃຫ້ເຂົາກັບມາເປັນຄືເກົ່າ ຫຼືທີ່ຮ້າຍແຮງໄປກວ່ານັ້ນ ເຮົາອາດຈະເຄີຍຍອມເຮັດທຸກຢ່າງແບບຂາດສະຕິ ເພື່ອຫວັງວ່າທຸກຢ່າງມັນຈະກັບມາດີຂຶ້ນ. ຈົນເມື່ອເວລາຜ່ານໄປຫຼາຍສົມຄວນແລ້ວ ເຮົາເຮັດແບບນັ້ນຊ້ຳໄປຊ້ຳມາຫຼາຍພໍຈົນເຂົ້າໃຈວ່າ ແຮ່ງເຮົາໂຫຍຫາຫັ້ນນະ ແຮ່ງເຮົາພະຍາຍາມຫຼາຍເທົ່າໃດ ມັນກໍບໍ່ມີວັນທີ່ຈະກັບມາເປັນຄືເກົ່າໄດ້ອີກ. ສຸດທ້າຍກໍໄດ້ຮຽນຮູ້ເນາະວ່າທຸກຢ່າງມັນມີເວລາຂອງມັນເອງແຫຼະ. ຖ້າເຮົາເຂົ້າໃຈວ່າມັນໝົດເວລາແລ້ວ ເຮົາກໍຄວນຈະຢຸດຄາດຫວັງ ແລະ ກໍກ້າວຂ້າມຜ່ານເຫດການເຫຼົ່ານັ້ນໄປໃຫ້ໄດ້. ເຖິງວ່າມັນຈະໃຊ້ເວລາຢູ່ ແຕ່ວ່ານັ້ນຄືທາງດຽວທີ່ເຮົາພໍຈະເຮັດໄດ້ແຫຼະ. ດ້ວຍຄວາມທີ່ວ່າຂ້ອຍເປັນຄົນທີ່ເວລາມີຄວາມສຳພັນທີ່ຜ່ານມານະ ຂ້ອຍມັກຈະຖືກຖິ້ມ ແລ້ວກະເປັນຝ່າຍທີ່ຖືກບອກເລີກມາຕະຫຼອດ. ກະດ້ວຍຫຼາຍໆເຫດຜົນແຫຼະທີ່ເຮັດໃຫ້ຕ້ອງໄດ້ຈົບຄວາມສຳພັນໃນແຕ່ລະເທື່ອ. ແຕ່ວ່າໂດຍສ່ວນໃຫຍ່ກະອາດຈະເປັນຍ້ອນຕົວຂ້ອຍເອງນີ້ແຫຼະ ທີ່ອາດຈະເປັນຄົນຄົນນັ້ນໃຫ້ເຂົາບໍ່ໄດ້. ສະນັ້ນແຫຼະ ຖ້າຫາກຂ້ອຍໄດ້ເລີ່ມໃໝ່ກັບໃຜສັກຄົນໜຶ່ງໄປແລ້ວ ຂ້ອຍມັກຈະບອກກັບເຈົ້າແຕ່ເນີນໆສະເໝີວ່າ ຖ້າຫາກມື້ໜຶ່ງເຈົ້າໄດ້ພົບຄົນທີ່ດີກວ່າ, ຖືກໃຈຫຼາຍກວ່າ ແລະ ເຮັດໃຫ້ເຈົ້າມີຄວາມສຸກໄດ້ຫຼາຍກວ່າຫັ້ນນະ, ເຈົ້າບອກຂ້ອຍດີໆ ແລ້ວກໍເລືອກເຂົາເລີຍກໍໄດ້. ເພາະວ່າຕໍ່ໃຫ້ຂ້ອຍຢາກຈະຫ້າມໂຕເຈົ້າໄວ້ຫຼາຍສ່ຳໃດກໍຢ່າ, ແຕ່ຂ້ອຍກໍຄົງບໍ່ສາມາດທີ່ຈະຫ້າມຄວາມຮູ້ສຶກພາຍໃນໃຈຂອງເຈົ້າໄວ້ໄດ້ດອກ. ຖ້າຫາກຫຼາຍໆຢ່າງ ຄົນໃໝ່ຄົນນັ້ນເຮັດໄດ້ດີກວ່າຂ້ອຍ, ເຮັດໃຫ້ເຈົ້າຍິ້ມ ແລະ ມີຄວາມສຸກໄດ້ຫຼາຍຂຶ້ນ, ຂ້ອຍຢາກໃຫ້ເຈົ້າເລືອກເຂົາໂລດ, ຂໍພຽງແຕ່ບອກກັນດີໆ. ມັນເປັນເລື່ອງທຳມະດາເລີຍແຫຼະ ເວລາທີ່ເຮົາຄົບໃຜຈັກຄົນໜຶ່ງແລ້ວ ມີບາງມື້ທີ່ເຮົາອາດຈະເຜີຄິດຮອດອະດີດ, ຄິດຮອດແຟນເກົ່າ, ຄິດເຖິງຄວາມຮູ້ສຶກເກົ່າໆ, ຄິດເຖິງຊ່ວງເວລາທີ່ເຄີຍມີຄວາມໝາຍຕໍ່ເຮົາຫັ້ນແຫຼະ. ອະດີດມັນອາດຈະບໍ່ຜິດດອກເນາະ, ຄວາມຊົງຈຳເອງມັນກໍບໍ່ແມ່ນອາຊະຍາກຳ, ມັນເປັນພຽງສ່ວນໜຶ່ງຂອງຊີວິດເຮົາທີ່ເຮົາເຄີຍຜ່ານມັນມາຊື່ໆ. ແຕ່ສິ່ງໜຶ່ງທີ່ເຮົາຕ້ອງລະວັງກໍຄື ເມື່ອເຮົາມີຄວາມຮັກຄັ້ງໃໝ່ແລ້ວຫັ້ນນະ, ເຮົາຢ່າພະຍາຍາມເອົາຄົນຮັກໃໝ່ເຮົາໄປປຽບທຽບກັບຄົນຮັກເກົ່າ. ເພາະວ່າມັນບໍ່ຍຸຕິທຳເລີຍ. ຄົນສອງຄົນເກີດມາບໍ່ຄືກັນ, ໃຫຍ່ມາບໍ່ຄືກັນ, ຖືກລ້ຽງດູມາບໍ່ຄືກັນ, ວິທີການຮັກໃຜຈັກຄົນໜຶ່ງມັນກໍບໍ່ຄືກັນ ແລະ ເຂົາກໍເຂົ້າມາຫາເຮົາໃນຊ່ວງເວລາທີ່ແຕກຕ່າງກັນ. ເຊິ່ງຄົນເກົ່າອາດຈະເຂົ້າມາໃນຕອນທີ່ເຮົາຍັງອາຍຸນ້ອຍ, ຍັງມີເວລາຫຼາຍ ແລະ ພ້ອມທີ່ຈະທຸ່ມເທເພື່ອຄວາມຮັກໄດ້ເຕັມທີ່. ແຕ່ຄົນໃໝ່ທີ່ເຂົ້າມາ ເຂົາກໍອາດຈະເຂົ້າມາໃນຕອນທີ່ເຮົາເປັນຜູ້ໃຫຍ່ຂຶ້ນ, ເມື່ອຍຫຼາຍຂຶ້ນ, ມີພາລະຫຼາຍຂຶ້ນ, ຫົວໃຈກໍມີບາດແຜມາຫຼາຍພໍສົມຄວນ. ແລ້ວເຮົາຈະເອົາຊ່ວງຊີວິດນັ້ນມາປຽບທຽບກັນໄດ້ຈັ່ງໃດ? ບາງຄົນເຂົາກໍບໍ່ໄດ້ຮັກໜ້ອຍລົງດອກ, ພຽງແຕ່ວ່າວິທີຮັກອາດຈະບໍ່ຄືເກົ່າ. ບາງຄົນເຂົາກໍບໍ່ແມ່ນວ່າເຂົາບໍ່ດີພໍເດ້, ພຽງແຕ່ວ່າເຂົາອາດຈະບໍ່ແມ່ນຄົນເກົ່າໃນຄວາມຊົງຈຳຂອງເຮົາ. ເຊິ່ງການປຽບທຽບນັ້ນມັນອາດຈະເຮັດໃຫ້ຄົນໃໝ່ກໍຕ້ອງໄດ້ແບກຄວາມຄາດຫວັງທີ່ເຂົາບໍ່ເຄີຍໄດ້ສ້າງມາກ່ອນ ແລະ ເຮັດໃຫ້ຄວາມຮັກປັດຈຸບັນກໍກາຍເປັນພຽງຫ້ອງສອບເສັງຫ້ອງໜຶ່ງ ທີ່ເຂົາບໍ່ມີວັນເສັງຜ່ານ, ເພາະວ່າບົດເສັງນັ້ນຖືກຂຽນຈາກອະດີດ. ຖ້າເຮົາຈະເລີ່ມຕົ້ນຮັກໃຜຈັກຄົນໜຶ່ງແລ້ວ, ສິ່ງທີ່ຍຸຕິທຳທີ່ສຸດກໍຄືໃຫ້ເຂົາໄດ້ເປັນຕົວເອງແດ່, ໃຫ້ຄວາມຮັກຄັ້ງໃໝ່ໄດ້ມີພື້ນທີ່ຂອງມັນ, ໂດຍທີ່ເຮົາບໍ່ຕ້ອງໄປແຂ່ງກັບເງົາຂອງໃຜ. ອະດີດຫັ້ນເກັບໄວ້ເປັນບົດຮຽນເນາະ, ເກັບໄວ້ເປັນສິ່ງທີ່ເຍືອງທາງໃຫ້ເຮົາໃນອະນາຄົດ, ແຕ່ບໍ່ຄວນຈະເອົາມັນມາເປັນມາດຕະຖານເພື່ອທຳຮ້າຍຄົນປັດຈຸບັນ. ເພາະວ່າສຸດທ້າຍແລ້ວ ຄົນທີ່ຢູ່ທາງໜ້າເຮົານີ້ແຫຼະ ຄືຄົນທີ່ເລືອກທີ່ຢູ່ຂ້າງເຮົາ, ຄືຄົນທີ່ຮັກເຮົາໃນປັດຈຸບັນນີ້. ແລະ ຄວາມຮັກທີ່ດີ ມັນກໍບໍ່ແມ່ນຄວາມຮັກທີ່ຈະຕ້ອງຄືເກົ່າໄປຕະຫຼອດ, ແຕ່ມັນຄືຄວາມຮັກທີ່ເຮົາເຕີບໂຕຂຶ້ນ, ເປັນຜູ້ໃຫຍ່ຂຶ້ນ, ໂດຍທີ່ບໍ່ຕ້ອງຮູ້ສຶກວ່າຈະເອົາຄົນໃໝ່ມາຫັກລ້າງກັບສິ່ງທີ່ຄົນເກົ່າເຄີຍສ້າງໄວ້. ໃນມຸມຂອງອ້າຍແລ້ວ, ສິ່ງທີ່ນ້ອງຮູ້ສຶກບໍ່ສະບາຍໃຈ ມັນບໍ່ແມ່ນຄວາມຜິດຂອງນ້ອງເລີຍ. ເພາະວ່າເວລາຢູ່ໃນຄວາມສຳພັນແລ້ວນະ, ບໍ່ວ່າໃຜດອກ ກໍຢາກໄດ້ຄວາມຊັດເຈນ, ຄວາມສະບາຍໃຈ ແລະ ກໍຄວາມຊື່ສັດເປັນພື້ນຖານຢູ່ແລ້ວແຫຼະ. ແຟນນ້ອງເອງກໍຮູ້ວ່ານ້ອງບໍ່ໂອເຄ, ແຕ່ວ່າຖ້າຫາກລາວເລືອກທີ່ຈະບໍ່ແກ້ໄຂ, ຊ້ຳກັບຍັງກັບໄປເຮັດໃຫ້ນ້ອງຮູ້ສຶກບໍ່ດີກວ່າເກົ່າຫັ້ນນະ, ແບບນີ້ອ້າຍວ່າມັນບໍ່ຍຸຕິທຳກັບນ້ອງເລີຍໃດ໋. ຄວາມຮູ້ສຶກຂອງນ້ອງມີຄຸນຄ່າຢູ່ໃນໂຕຢູ່ແລ້ວ. ຢ່າໃຫ້ໃຜມາບອກວ່ານ້ອງຄິດຫຼາຍໂພດ, ລະແວງໂພດ. ເພາະວ່າຄວາມຮັກທີ່ດີມັນຄວນຈະເຮັດໃຫ້ເຮົາຮູ້ສຶກປອດໄພ, ບໍ່ແມ່ນເຮັດໃຫ້ເຮົາສັບສົນ ຫຼືວ່າຮູ້ສຶກວ່າເປັນຝ່າຍຜິດຢູ່ຝ່າຍດຽວຕະຫຼອດດອກ. ສິ່ງທີ່ອ້າຍຢາກໃຫ້ນ້ອງທົບທວນຄືນກໍຄື ນ້ອງຕ້ອງໝັ້ນໃຈວ່າສິ່ງທີ່ນ້ອງລະແວງນັ້ນມັນມີເຫດ ແລະ ຜົນ, ບໍ່ແມ່ນຄວາມຄິດໄປເອງຂອງຕົວເອງຄົນດຽວ. ການຄິດຫຼາຍໃນຄວາມສຳພັນມັນບໍ່ແມ່ນເລື່ອງງີ້ເຫງົາເລີຍອ້າຍວ່າ, ເພາະວ່ານ້ອງພຽງແຕ່ຮັກ ແລະ ກໍຄາດຫວັງໃນສິ່ງທີ່ຄົນທີ່ຮັກກັນຄວນຈະເຮັດໃຫ້ກັນກໍເທົ່ານັ້ນ. ຖ້າລາວຍັງເລືອກທີ່ຈະແຊັດ, ຍັງລົມກັບຜູ້ຍິງຄົນອື່ນຢູ່, ທັງໆທີ່ຮູ້ວ່ານ້ອງເສຍໃຈຫັ້ນນະ, ນັ້ນມັນກຳລັງສະທ້ອນວ່າລາວກຳລັງເລືອກເຮັດໃນສິ່ງທີ່ລາວສະບາຍໃຈ, ເຖິງແມ່ນວ່າມັນຊິທຳຮ້າຍຄວາມຮູ້ສຶກນ້ອງກໍຢ່າ. ແຕ່ກ່ອນຂ້ອຍເຄີຍຄິດວ່າ ຖ້າເຮົາເຮັດດີຫຼາຍພໍ, ຖ້າເຮົາຮັກໃຜຈັກຄົນຫຼາຍພໍ, ຫຼືວ່າຖ້າເຮົາພະຍາຍາມອີ່ຫຍັງຈັກຢ່າງຫຼາຍພໍຫັ້ນນະ, ໂລກຈະໃຈດີກັບເຮົາ, ໃຫ້ລາງວັນເຮົາ, ໃຫ້ເຮົາສົມຫວັງ, ໃຫ້ເຮົາໄດ້ສິ່ງທີ່ເຮົາຕັ້ງໃຈ. ແຕ່ຄວາມຈິງກໍຄື ໂລກໜ່ວຍນີ້ບໍ່ໄດ້ມີໜ້າທີ່ເຮັດໃຫ້ເຮົາສົມຫວັງ ຫຼືວ່າໄດ້ທຸກຢ່າງທີ່ເຮົາຄາດຫວັງໄວ້ດອກ. ຫຼາຍໆຢ່າງເຮົາຖືກບັງຄັບໃຫ້ຍອມຮັບກັບຄວາມຜິດຫວັງ, ເຖິງແມ່ນວ່າເຮົາບໍ່ໄດ້ກຽມໃຈມາກ່ອນ ຫຼືເຮົາບໍ່ໄດ້ເຮັດຫຍັງຜິດກໍຢ່າ, ແຕ່ມັນເປັນພຽງເພາະສິ່ງນັ້ນອາດຈະບໍ່ແມ່ນຂອງເຮົາ ຫຼືມັນບໍ່ເຄີຍຈະເປັນຂອງເຮົາມາຕັ້ງແຕ່ຕົ້ນແລ້ວກໍໄດ້. ໂລກນີ້ມັນອາດຈະບໍ່ໄດ້ໂຫດຮ້າຍດອກ, ແຕ່ມັນຈິງເກີນກວ່າທີ່ເຮົາຄາດຫວັງໄວ້ວ່າເຮົາຈະສົມຫວັງໃນທຸກໆເລື່ອງ. ມັນສອນໃຫ້ເຮົາຢູ່ກັບຄວາມບໍ່ແນ່ນອນ, ສອນໃຫ້ເຮົາຮູ້ຈັກຄວາມພ່າຍແພ້, ສອນໃຫ້ເຮົາຮູ້ຈັກການສູນເສຍ ແລະ ຢູ່ກັບມັນໃຫ້ເປັນ. ເພາະບໍ່ວ່າເຮົາຈະທຸກຫຼາຍສ່ຳໃດກໍຢ່າ, ຊີວິດມັນຈະຕ້ອງໄດ້ເດີນໜ້າຕໍ່ໄປຄືເກົ່າ. ໃນມື້ທີ່ເຮົາສູນເສຍ, ໃນມື້ທີ່ເຮົາໄປຕໍ່ບໍ່ໄຫວແລ້ວ, ຈົ່ງຈື່ໄວ້ວ່າການທີ່ເຮົາມີຄວາມຫວັງມັນເປັນສິ່ງທີ່ດີ, ແຕ່ວ່າບາງຄັ້ງເຮົາອາດຈະບໍ່ໄດ້ສົມຫວັງໃນທຸກໆເລື່ອງຕະຫຼອດເວລາດອກ. ຈົ່ງຈື່ໃສ່ໃຈສະເໝີວ່າການທີ່ເຮົາບໍ່ຍອມແພ້ຕ່າງຫາກ ຄືສິ່ງທີ່ເຮົາຕ້ອງພົກຕິດໂຕໄວ້ຢູ່ສະເໝີ. ເປັນຫຍັງຄົນທີ່ຕັ້ງໃຈຮັກຈຶ່ງມັກຜິດຫວັງຕະຫຼອດ? ຫຼາຍໆຄົນເຄີຍສົງໄສເນາະວ່າເປັນຫຍັງເວລາທີ່ເຮົາຕັ້ງໃຈຮັກໃຜຈັກຄົນໜຶ່ງແທ້ໆແລ້ວ, ແລ້ວສຸດທ້າຍເປັນຫຍັງມັນຈຶ່ງຈົບດ້ວຍຄວາມຜິດຫວັງຂອງເຮົາຝ່າຍດຽວ? ທັງໆທີ່ເຮົາກໍພະຍາຍາມເຮັດທຸກຢ່າງໃຫ້ດີທີ່ສຸດແລ້ວ. ເຮົາຊື່ສັດ, ທຸ່ມເທ ແລະ ກໍບໍ່ເຄີຍຄິດຈະຫັກຫຼັງ ຫຼືວ່ານອກໃຈເຂົາເລີຍ. ແຕ່ເປັນຫຍັງແຮ່ງຕັ້ງໃຈຮັກສ່ຳໃດ, ຄວາມເຈັບປວດມັນຄືກັບມາຫາເຮົາຫຼາຍຂຶ້ນສ່ຳນັ້ນ? ໜຶ່ງໃນເຫດຜົນທີ່ຂ້ອຍເຊື່ອວ່າມັນຈະຕອບຄຳຖາມນີ້ໄດ້ກໍຄື ເວລາທີ່ເຮົາຕັ້ງໃຈຮັກໃຜຈັກຄົນໜຶ່ງຫັ້ນນະ, ເຮົາຈະທຸ່ມສຸດໂຕເລີຍ ແລ້ວເຮົາກໍຈະບໍ່ໄດ້ມີພື້ນທີ່ ຫຼືວ່າມີຊ່ອງວ່າງໃຫ້ໄດ້ຮັກໂຕເອງເລີຍ. ເຮົາມັກຈະຄາດຫວັງວ່າເຂົາຈະຕອບແທນເຮົາໃຫ້ຄືກັບທີ່ເຮົາໃຫ້ເຂົາໄປ. ແຕ່ໃນຄວາມເປັນຈິງແລ້ວມັນບໍ່ເຄີຍເທົ່າກັນດອກ, ເພາະວ່າຄົນສອງຄົນກໍມີວິທີຮັກທີ່ບໍ່ຄືກັນ. ແລະ ອີກເຫດຜົນໜຶ່ງກໍຄື ເຮົາມັກຄິດວ່າຖ້າເຮົາຕັ້ງໃຈຫຼາຍພໍ ມັນກໍຕ້ອງພໍແຫຼະ. ແຕ່ຈິງໆແລ້ວຄວາມຮັກມັນບໍ່ແມ່ນສົມຜົນທີ່ຈະມີຄຳຕອບໃຫ້ມັນຕາຍໂຕດອກ. ມັນບໍ່ແມ່ນ 1 ບວກ 1 ເປັນ 2 ສະເໝີໄປ. ບາງຄັ້ງ 1 ບວກ 1 ກໍອາດຈະກາຍເປັນ 0 ກໍໄດ້, ເພາະວ່າຄົນສອງຄົນບໍ່ໄດ້ເບິ່ງໄປໃນທິດທາງດຽວກັນ. ສະນັ້ນແລ້ວຄວາມຜິດຫວັງເນາະ ມັນຈຶ່ງບໍ່ແມ່ນການທີ່ເຮົາຮັກເຂົາຫຼາຍຈົນເກີນໄປ ຫຼືວ່າທຸ່ມເທຫຼາຍຈົນເກີນໄປດອກ. ແຕ່ມັນເປັນຍ້ອນວ່າເຮົາລືມແບ່ງເວລາມາຮັກຕົວເອງແດ່ ໃນລະຫວ່າງທາງທີ່ເຮົາຍົກທຸກຢ່າງໃຫ້ເຂົາເບິດ, ຈົນບາງທີມັນເປັນການທີ່ເຮົາຮັກເຂົາແບບບໍ່ມື່ນຫູມື່ນຕາ. ເພາະສະນັ້ນແຫຼະ ຖ້າຫາກເຮົາເປັນຄົນທີ່ຕັ້ງໃຈຮັກແລ້ວເຄີຍຜິດຫວັງມາກ່ອນຫັ້ນນະ, ກໍບໍ່ຢາກໃຫ້ໂທດຕົວເອງດອກເນາະ, ເພາະວ່າການທີ່ເຮົາຕັ້ງໃຈຮັກມັນໝາຍຄວາມວ່າເຮົາຈິງໃຈ, ແລະ ຂ້ອຍເຊື່ອວ່າຄົນທີ່ຈິງໃຈນີ້ນະ ມັນບໍ່ໄດ້ຜິດຫວັງໄປຕະຫຼອດດອກ. ພຽງແຕ່ບາງຄັ້ງເຮົາກໍອາດຈະບໍ່ພ້ອມທີ່ຈະຮັບມືເວລາທີ່ເຮົາຜິດຫວັງຊື່ໆ. ສະນັ້ນຢາກໃຫ້ຈື່ໄວ້ເນາະວ່າຄວາມຮັກມັນສວຍງາມສະເໝີແຫຼະ. ມັນບໍ່ແມ່ນພຽງແຕ່ວ່າເຮົາຕັ້ງໃຈຮັກຝ່າຍດຽວ, ແຕ່ວ່າມັນຕ້ອງເປັນຄວາມຕັ້ງໃຈຂອງທັງສອງຄົນນຳ ທີ່ຢາກຈະເລືອກຍ່າງໄປນຳກັນ. ມັນບໍ່ແມ່ນໃນຕອນທີ່ຊີວິດລຽບງ່າຍ ຫຼືວ່າມີຄວາມສຸກຈຶ່ງຢາກຈະຍ່າງໄປນຳກັນໄດ໋, ແຕ່ວ່າຕ້ອງເລືອກທີ່ຈະຢູ່ໃນຊ່ວງເວລາທີ່ຊີວິດມັນເຈີເລື່ອງຍາກໆຄືກັນ. ສະນັ້ນແລ້ວເນາະ ການຕັ້ງໃຈຮັກມັນບໍ່ແມ່ນຄວາມຜິດພາດ, ແຕ່ວ່າມັນຄືບົດພິສູດວ່າຫົວໃຈຂອງເຮົາເອງນີ້ນະ ຍັງຄົງສັດທາໃນຄວາມຮັກ. ບໍ່ວ່າເຮົາຈະເຈີຄົນທີ່ແມ່ນຫຼືບໍ່ແມ່ນກໍຢ່າ, ເຮົາຍັງຊື່ສັດຕໍ່ຄວາມຮູ້ສຶກ ແລະ ສັດທາໃນຄວາມຮັກຢູ່ຕະຫຼອດ. ຄວາມສຳພັນທີ່ມັນຍັງຢູ່ ແຕ່ວ່າເລິກໆແລ້ວຫຼາຍໆຢ່າງມັນບໍ່ຄືເກົ່າ. ເຈົ້າເຄີຍຮັກໃຜຈັກຄົນໜຶ່ງບໍ່ ທີ່ເຂົາຍັງຢູ່ໃນຊີວິດເຮົາ, ຍັງລົມກັນໄດ້, ຍັງໃຊ້ຄຳວ່າເຮົາຮ່ວມກັນຢູ່, ແຕ່ວ່າເລິກໆແລ້ວຫົວໃຈເຂົາຄ່ອຍໆຫາຍໄປຈາກເຮົາ. ເຈົ້າຍັງເປັນຝ່າຍທີ່ທັກຫາເຂົາກ່ອນ, ຍັງເປັນຝ່າຍທີ່ຖາມ, ຍັງພະຍາຍາມຮັກສາຄວາມສຳພັນ, ເຊິ່ງທີ່ຜ່ານມາຫຼາຍໆຢ່າງມັນເຄີຍງ່າຍກວ່ານີ້ ແລະ ມີຄວາມສຸກຫຼາຍກວ່ານີ້ ແລະ ມັນຄືກັບວ່າເຂົາຍັງເລືອກເຈົ້າຢູ່ທຸກໆມື້. ແຕ່ມື້ໜຶ່ງເຈົ້າເລີ່ມຮູ້ສຶກວ່າເຈົ້າກຳລັງພະຍາຍາມຢູ່ຝ່າຍດຽວ. ມັນບໍ່ມີການເລີກລາ, ບໍ່ມີການບອກເຫດຜົນກັນຢ່າງຊັດເຈນ, ມີແຕ່ຄວາມງຽບ ແລະ ກະຮັກສາໄລຍະຫ່າງເພີ່ມຂຶ້ນທຸກມື້. ສິ່ງທີ່ເຈັບປວດທີ່ສຸດອາດຈະບໍ່ແມ່ນການທີ່ເຮົາຮູ້ສຶກວ່າໃຈເຂົາບໍ່ຢູ່ກັບເຮົາແລ້ວ, ແຕ່ມັນຄືການທີ່ເຂົາບໍ່ຍອມເວົ້າດີໆ ວ່າເຂົາຢາກໄປແລ້ວ, ວ່າເຂົາຢາກເລີກກັບເຮົາແລ້ວ. ເຈົ້າກໍເລີຍຍັງຢູ່, ຍັງລໍຖ້າ, ຍັງມີຄວາມຫວັງ, ຍັງພະຍາຍາມອີກ ເພື່ອທີ່ຈະອົດທົນຖ້າອີກຈັກໜ່ອຍເນາະ ວ່າທຸກຢ່າງມັນອາດຈະກັບມາຄືເກົ່າ. ແຕ່ຄວາມຈິງກໍຄືຄວາມຮັກຂ້ອຍວ່າມັນບໍ່ຄວນຈະແລກມາດ້ວຍການທີ່ເຮົາຄ່ອຍໆສູນເສຍຕົວເອງໄປແບບນັ້ນ. ໃນເມື່ອເຈົ້າເລີ່ມເມື່ອຍ, ໃຈເຈົ້າເລີ່ມບໍ່ແນ່ແລ້ວວ່າຄວາມຮັກແບບນີ້ມັນຄວນຈະໄປຕໍ່ແນວໃດ? ເປັນຫຍັງມັນຄືເຮັດໃຫ້ເຮົາຮູ້ສຶກໂດດດ່ຽວຂະໜາດນີ້? ທັງໆທີ່ເຂົາຄວນຈະເປັນທີ່ເພິ່ງພິງທາງຈິດໃຈໃຫ້ເຮົາໄດ້. ຄວາມເຈັບປວດຢູ່ງຽບແບບນີ້ແຫຼະເນາະ, ການທີ່ຍັງຢູ່ນຳກັນ ແຕ່ກາຍເປັນເຮົາທີ່ຮູ້ສຶກວ່າຢູ່ໂຕຄົນດຽວ, ທີ່ຕ້ອງພະຍາຍາມປະຄອງຄວາມສຳພັນທີ່ມັນໃກ້ຈະພັງແລ້ວ, ແຕ່ວ່າບໍ່ມີການບອກລາກັນໃດໆ. ບາງທີການທີ່ເຂົາຍອມຮັບວ່າເຂົາບໍ່ເລືອກເຮົາແລ້ວ ແລ້ວກໍບອກລາກັນດີໆຫັ້ນນະ, ມັນຈະຊ່ວຍໃຫ້ເຮົາຟື້ນຟູຈິດໃຈ ແລ້ວກໍຍອມຮັບຄວາມຈິງໄດ້ໄວຂຶ້ນໄດ໋. ແຕ່ໃນເມື່ອເຂົາເລືອກທີ່ຈະບໍ່ຊັດເຈນກັບເຮົາແບບນີ້, ເຮົາກໍຄົງເຮັດຫຍັງຫຼາຍບໍ່ໄດ້. ເຮົາອາດຈະຕ້ອງຍອມອົດທົນຈົນກວ່າຈິດໃຈເຮົາມັນຮັບຫຍັງຫຼາຍໄປກວ່ານີ້ບໍ່ໄດ້ແລ້ວ, ແລ້ວເຮົາຈຶ່ງຈະຕັດສິນໃຈເລືອກຕົວເອງ. ຕໍ່ໃຫ້ເຮົາຈະຮັກເຂົາຫຼາຍປານໃດກໍຢ່າ, ຈະປະຄອງກັນໃຫ້ໄປລອດສ່ຳໃດກໍຢ່າ, ຂ້ອຍເຊື່ອວ່າທຸກຄົນສົມຄວນໄດ້ຮັບຄວາມຮັກທີ່ດີ ທີ່ບໍ່ຕ້ອງພະຍາຍາມຢູ່ຝ່າຍດຽວແບບນີ້. ຕອນນັ້ນຂ້ອຍເອີ້ນມັນວ່າເປັນຄວາມສຳພັນທີ່ຕິດຄ້າງຫຼາຍກວ່າ. ມັນບໍ່ແມ່ນວ່າເຮົາຍັງຮັກເຂົາຢູ່ຝ່າຍດຽວເດ້, ແຕ່ວ່າເຂົາກໍຍັງບໍ່ບອກເລີກເຮົານີ້ແຫຼະ. ປະຕິບັດກັບເຮົາຄືຫ່າງເຮົາອອກໄປເທື່ອລະໜ້ອຍ ເທື່ອລະໜ້ອຍ, ຈົນມາຮູ້ນຳຫຼັງວ່າເຂົາໄປມີຄົນໃໝ່ເນາະ, ເປັນລຸ້ນອ້າຍເຂົາເຈົ້າແຫຼະ. ເຊິ່ງເຂົາເຈົ້າກໍໄດ້ລົມກັນ, ມັນບໍ່ແມ່ນພຽງແຕ່ເລື່ອງວຽກ ຫຼື ເລື່ອງການຮຽນ, ແຕ່ມັນຄືຄວາມຮູ້ສຶກທີ່ເຮົາຮັບຮູ້ໄດ້ ແລ້ວເຮົາກໍບໍ່ສາມາດເບິ່ງຂ້າມໄດ້ອີກຕໍ່ໄປແລ້ວຫັ້ນ. ແຕ່ວ່າເຂົາກໍບໍ່ໄດ້ເວົ້າຫຍັງກັບເຮົາເດ້, ບໍ່ເຄີຍບອກເລີກ, ບໍ່ເຄີຍບອກຕົງໆວ່າເຂົາບໍ່ຮັກເຮົາແລ້ວ ຫຼືວ່າຊິເລີກກັນແນວໃດ, ພຽງແຕ່ຫາຍໄປເທື່ອລະໜ້ອຍ ເທື່ອລະໜ້ອຍ, ຄືກັບວ່າລໍຖ້າໃຫ້ເຮົາທົນບໍ່ໄຫວ ແລ້ວກໍເປັນຝ່າຍທີ່ບອກວ່າພໍເອງ, ເຊິ່ງມັນຮູ້ສຶກເຈັບຫຼາຍເດ້. ເພາະເຮົາກໍບໍ່ຮູ້ວ່າເຮົາຕ້ອງເຮັດໂຕຈັ່ງໃດຕໍ່, ຊິສູ້ຕໍ່ບໍ່ ຫຼືວ່າເຮົາຊິຍ່າງອອກມາ. ແຕ່ທຸກມື້ນີ້ເຂົາກໍເຮັດໃຫ້ເຮົາຮູ້ສຶກວ່າເຮົາບໍ່ໄດ້ເປັນຄົນທີ່ເຂົາຈະເລືອກອີກຕໍ່ໄປແລ້ວ. ມັນບໍ່ແມ່ນການອົກຫັກແບບທັນທີຫັ້ນນະ, ແຕ່ມັນຄືການແບບຖືກຍູ້ອອກມາເທື່ອລະໜ້ອຍ ເທື່ອລະໜ້ອຍ ໂດຍບໍ່ມີຄຳອະທິບາຍຫຍັງເລີຍ. ຄົນທີ່ກັບມາໃນມື້ທີ່ຊ້າເກີນໄປ. ເຂົາເຄີຍເປັນທຸກຢ່າງໃຫ້ເຮົາ, ເປັນຄວາມສຸກ, ເປັນຄວາມຫວັງ, ເປັນທຸກຢ່າງທີ່ເຮັດໃຫ້ເຮົາຮູ້ສຶກວ່າ ຖ້າຫາກມີໃຜຈັກຄົນໜຶ່ງທີ່ຍ່າງຈັບມືເຮົາໄປເຖິງມື້ສຸດທ້າຍນະ, ກໍຄືຊິເປັນເຂົາຄົນນີ້ລະ. ແຕ່ວ່າເຂົາກັບເລືອກທີ່ຈະຍ່າງອອກໄປຈາກຊີວິດເຮົາ. ອາດຈະເປັນເພາະເຂົາຍັງຢາກລອງ, ຢາກເຈີຄົນໃໝ່ໆ ຫຼືອາດຈະຍັງບໍ່ພ້ອມທີ່ຈະຢຸດຢູ່ທີ່ເຮົາພຽງຄົນດຽວ. ແຕ່ວ່າໂຕເຮົາເອງກໍຍັງຢູ່ຖ້າຢູ່ບ່ອນນັ້ນ, ເຝົ້າລໍຖ້າໄປກໍບໍ່ຮູ້ວ່າເຂົາຈະເລືອກເຮົາຫຼືບໍ່, ແຕ່ໃນໃຈເລິກໆອາດຈະຢ້ານຢູ່ແຫຼະເນາະ ວ່າຄວາມສ່ຽງມັນມີທີ່ເຂົາຈະບໍ່ເລືອກເຮົາ. ແຕ່ກໍຍ້ອນວ່າຮັກຫັ້ນແຫຼະເນາະ, ເຮົາກໍຍັງຖ້າ, ຖ້າເພື່ອໃຫ້ເຂົາຮູ້ວ່າບໍ່ມີໃຜຮັກເຂົາຫຼາຍພໍທີ່ຈະຖ້າໄດ້ຄືເຮົາອີກແລ້ວ. ຈົນມາມື້ໜຶ່ງເນາະ, ເຮົາອາດຈະເມື່ອຍ ແລ້ວກໍເມື່ອຍພໍທີ່ຈະຫັນຫຼັງໃຫ້ກັບເລື່ອງນີ້. ເມື່ອຍພໍທີ່ຈະຍອມຮັບວ່າຄວາມຮັກມັນບໍ່ຄວນຕ້ອງມີໃຜມາລໍຖ້າຢູ່ບ່ອນນີ້ຢູ່ຝ່າຍດຽວຕັ້ງແຕ່ແລກດອກ. ສະນັ້ນ ເຮົາກໍເລີຍເລີ່ມລຸກຂຶ້ນມາໃຊ້ຊີວິດຂອງຕົວເອງ, ເລີ່ມກັບມາຮັກຕົວເອງ, ເລີ່ມມີຮອຍຍິ້ມໃຫ້ກັບຕົວເອງ ໂດຍທີ່ບໍ່ໄດ້ເກີດຂຶ້ນຈາກການລໍຖ້າໃຫ້ໃຜກັບມາ. ແຕ່ຈັງຫວະນັ້ນແຫຼະເນາະ, ເຂົາພັດກັບມາ, ກັບມາພ້ອມກັບຄຳເວົ້າເກົ່າໆ, ບໍ່ມີໃຜເຂົ້າໃຈເຂົາໄດ້ສ່ຳເຮົາ, ໄປເຈີຄົນອື່ນມາແລ້ວ ແຕ່ກໍບໍ່ຄືເຮົາເລີຍ, ຂໍໂອກາດໄດ້ບໍ່? ແຕ່ຕອນນີ້ເຮົາໄດ້ປ່ຽນໄປແລ້ວ. ບໍ່ແມ່ນວ່າເຮົາໃຈຈືດໃຈດຳອີ່ຫຍັງໃດ, ແຕ່ເພາະວ່າເຮົາຕ້ອງໄດ້ຜ່ານມື້ທີ່ເຮົາທໍລະມານທີ່ສຸດ. ເຮົາຕ້ອງອົດທົນ, ເຮົາຕ້ອງຫົດຫູ່ຢູ່ໃນຈິດໃຈຄົນດຽວມາຕະຫຼອດ ໃນຂະນະທີ່ເຮົາລໍຖ້າເຂົາ. ເຮົາຮູ້ແລ້ວວ່າການກັບມາຂອງຄົນທີ່ເຄີຍຖິ້ມເຮົາໄປນີ້ນະ, ບໍ່ໄດ້ແປວ່າເຂົາຮັກເຮົາຫຼາຍຂຶ້ນດອກ, ແຕ່ອາດຈະເປັນເພາະເຂົາເຫັນເຮົາເປັນໂຕເລືອກສຸດທ້າຍຕ່າງຫາກ. ແລະນີ້ຄືສິ່ງທີ່ຂ້ອຍຢາກບອກທຸກຄົນນະ. ຖ້າຫາກເຂົາກັບມາໃນຕອນທີ່ເຮົາບໍ່ມີໃຜຫັ້ນນະ, ເຮົາອາດຈະລັງເລ, ແຕ່ຖ້າເຂົາກັບມາໃນມື້ທີ່ເຮົາມີຕົວເອງເຕັມຮ້ອຍ, ເຮົາຈະຮູ້ເລີຍວ່າການມີເຂົາບໍ່ແມ່ນສິ່ງທີ່ເຮົາຕ້ອງການອີກຕໍ່ໄປແລ້ວ. ເພາະຄົນທີ່ຮັກເຮົາອີ່ຫຼີຫັ້ນນະ, ເຂົາບໍ່ຍ່າງຫາຍໄປໃນຕອນທີ່ເຮົາຍັງຮູ້ສຶກຮັກເຂົາສຸດຫົວໃຈດອກ. ແລະບໍ່ແມ່ນທຸກຄົນທີ່ຄວນຈະໄດ້ຮັບໂອກາດດ້ວຍຊ້ຳ, ໂດຍສະເພາະຄົນທີ່ປ່ອຍມືເຮົາໄປໃນມື້ທີ່ເຮົາຕ້ອງການເຂົາທີ່ສຸດນີ້ແຫຼະ. ສຸດທ້າຍນີ້ກະຢາກໃຫ້ຈື່ໄວ້ສະເໝີເນາະວ່າ ຄົນທີ່ກັບມາຊ້າເກີນໄປ ມັນຄືບົດຮຽນທີ່ບໍ່ແມ່ນບົດເດີມທີ່ຈະຕ້ອງໄດ້ອະທິບາຍຊ້ຳ. ຢ່າເສຍເວລາຕອບຮັບຄົນທີ່ບໍ່ເຄີຍເລືອກເຮົາ. ແລະໃນເມື່ອມື້ນີ້ເຮົາຄືຄົນທີ່ມີຄ່າພໍໃຫ້ໃຜຈັກຄົນໜຶ່ງແລ້ວ, ຂ້ອຍເຊື່ອເຫຼືອເກີນວ່າການທີ່ເຮົາອອກມາຈາກຈຸດນັ້ນໄດ້ຫັ້ນນະ, ເຮົາມີຄຸນຄ່າຫຼາຍພໍແລ້ວທີ່ຈະຄົບກັບໃຜຈັກຄົນໜຶ່ງທີ່ເຫັນຄຸນຄ່າ ແລະບໍ່ຖິ້ມເຮົາໄປແບບນັ້ນອີກ. ເຈົ້າເຄີຍໄດ້ຍິນຄຳວ່າຄູ່ຊີວິດທີ່ເປັນທີ່ເພິ່ງພາບໍ່ໄດ້ບໍ່? ຫຼາຍຄົນເຂົ້າໃຈວ່າການທີ່ເຮົາມີແຟນ ມີຊີວິດຄູ່ນີ້ນະ ມັນຈະເຮັດໃຫ້ເຮົາບໍ່ຕ້ອງເມື່ອຍຢູ່ຄົນດຽວ. ແຕ່ໃນຄວາມຈິງແລ້ວ ການທີ່ເຮົາມີໃຜຈັກຄົນໜຶ່ງຢູ່ຄຽງຂ້າງ ກໍບໍ່ໄດ້ແປວ່າເຂົາພ້ອມທີ່ຈະຢູ່ຄຽງຂ້າງເຮົາໃນມື້ທີ່ເຮົາບໍ່ໄຫວອີ່ຫຼີ. ບາງຄົນເປັນແຟນກັນ ແຕ່ຮູ້ສຶກຄືຢູ່ຄົນດຽວ, ຜິດກັນຍາມໃດກໍມິດໃສ່ກັນ, ມີບັນຫາກັນເລື່ອງເງິນ ກໍປ່ອຍໃຫ້ເຮົາຫຍຸ້ງ ແລະ ລັນທົດຢູ່ຄົນດຽວ. ເມື່ອຍຈາກບ່ອນເຮັດວຽກມາ ກໍຍັງຕ້ອງມາເມື່ອຍກັບຄຳເວົ້າຂອງເຂົາອີກ. ຢູ່ນຳກັນກໍບໍ່ເຄີຍຮູ້ສຶກວ່າມັນອົບອຸ່ນ ຫຼື ຮູ້ສຶກປອດໄພ. ເວລາທີ່ເຮົາລົ້ມ ເຂົາກໍບໍ່ເຄີຍປະຄອງອີກ, ຢືນເບິ່ງຊື່ໆ ຫຼື ບາງຄັ້ງອາດຈະຕອກຢ້ຳຊ້ຳເຕີມໃຫ້ມັນໂຫດຮ້າຍລົງກວ່າເກົ່າດ້ວຍຊ້ຳ. ບາງທີເຮົາກໍຕ້ອງຍອມຮັບເນາະວ່າ ຄົນບາງຄົນເກັ່ງເລື່ອງຢູ່ນຳກັນໃນມື້ທີ່ທຸກຢ່າງມັນລາບລື່ນ, ແຕ່ບໍ່ເຄີຍຊ້ອມຮັບມືກັບມື້ທີ່ເຮົາບໍ່ເຫຼືອອີ່ຫຍັງ. ບໍ່ເຄີຍຮຽນຮູ້ວ່າການມີຊີວິດຄູ່ມັນບໍ່ແມ່ນການພຽງແຕ່ຈັບມືກັນໃນມື້ທີ່ດີໆ, ແຕ່ຕ້ອງເປັນມືທີ່ບໍ່ປ່ອຍໃນມື້ທີ່ຊີວິດຂອງເຮົາມັນບໍ່ເຫຼືອໃຜແລ້ວ, ມັນບໍ່ເຫຼືອອີ່ຫຍັງແລ້ວ. ແລ້ວເຮົາຄວນເຮັດຈັ່ງໃດ ຖ້າຫາກເຮົາເຈີຄູ່ຊີວິດທີ່ເພິ່ງພາອາໄສບໍ່ໄດ້ແບບນີ້? ອັນດັບແລກເລີຍເນາະ, ຖາມຕົວເອງກ່ອນວ່າ ເຮົາຄາດຫວັງເກີນໄປບໍ່ ຫຼື ເຂົາສາມາດໃຫ້ເຮົາໄດ້ໜ້ອຍເກີນໄປ? ຖ້າເຮົາພຽງຕ້ອງການໃຜຈັກຄົນໜຶ່ງທີ່ຟັງ, ເວົ້າດີໆ, ໃຫ້ກຳລັງໃຈ, ຊ່ວຍຄິດ, ຊ່ວຍຕັດສິນໃຈໃນບາງເລື່ອງ ແລະ ເຂົາຍັງບໍ່ສາມາດເຮັດໃຫ້ໄດ້ເລີຍ, ອັນນັ້ນມັນບໍ່ແມ່ນຄູ່ຊີວິດແລ້ວ. ແຕ່ນັ້ນຄືຄົນທີ່ພ້ອມຈະໃຊ້ຊີວິດຂ້າງໆເຮົາຊື່ໆ, ແຕ່ວ່າກໍບໍ່ໄດ້ໃຊ້ຫົວໃຈດຽວກັນ. ບາງຄົນຢູ່ກັນມາເປັນ 10 ປີ, ແຕ່ບໍ່ມີບົດສົນທະນາທີ່ເລິກຫຼາຍກວ່າຄຳວ່າ ກິນຫຍັງມື້ນີ້? ບາງຄົນຢູ່ຈົນມີລູກ, ແຕ່ຍັງຮູ້ສຶກວ່າຕົວເອງໂດດດ່ຽວທຸກຄັ້ງທີ່ເຮົາເມື່ອຍ. ແບບນັ້ນເຮົາບໍ່ເອີ້ນວ່າຄູ່ຊີວິດ, ແຕ່ອາດຈະເອີ້ນວ່າຄົນທີ່ຢູ່ຮ່ວມເຮືອນຫຼັງດຽວກັນຊື່ໆ. ເຮົາຢ່າອົດທົນພຽງເພາະຢ້ານການປ່ຽນແປງ, ເພາະຄວາມສຳພັນທີ່ເຮັດໃຫ້ເຮົາຕ້ອງເພິ່ງພາຕົວເອງຢູ່ຕະຫຼອດ ມັນບໍ່ໄດ້ຕ່າງຫຍັງຈາກການທີ່ເຮົາຢູ່ເຮືອນຫຼັງໃຫຍ່, ແຕ່ມັນບໍ່ໄດ້ຮັບຄວາມຮູ້ສຶກອົບອຸ່ນຂອງຄອບຄົວເລີຍ. ສະນັ້ນແລ້ວເນາະ, ແງ່ຄິດສຸດທ້າຍຈາກໃຈຂ້ອຍແລ້ວ, ຂ້ອຍຄິດວ່າຄູ່ຊີວິດມັນອາດຈະບໍ່ຕ້ອງສົມບູນແບບດອກ, ບໍ່ຕ້ອງເກັ່ງທຸກເລື່ອງ, ບໍ່ຕ້ອງລວຍຫຼາຍ, ອາດຈະບໍ່ຕ້ອງເວົ້າມ່ວນໃນທຸກມື້, ແຕ່ກໍຄວນຈະເປັນຄົນທີ່ຢູ່ແລ້ວເຮົາຮູ້ສຶກປອດໄພ, ມີຫຼືບໍ່ມີ, ແຕ່ໃນໃຈກໍບໍ່ເຄີຍຖິ້ມກັນ, ບໍ່ເຄີຍປ່ອຍມືກັນ. ຖ້າເຂົາບໍ່ເປັນທີ່ເພິ່ງໃຫ້ເຮົາໃນມື້ທີ່ເຮົາຕ້ອງການເຂົາທີ່ສຸດຫັ້ນນະ, ສຸດທ້າຍເຮົາກໍຈະເພິ່ງພາແຕ່ຕົວເອງໄປເລື້ອຍໆ, ໄປເລື້ອຍໆ, ຈົນມື້ໜຶ່ງເນາະ, ເຮົາອາດຈະບໍ່ໄດ້ຕ້ອງການເຂົາອີກເລີຍ. ແລະ ໃນຕອນນັ້ນແຫຼະເນາະ, ຄວາມຮັກມັນຈະຈົບລົງຢ່າງງຽບໆ, ໂດຍທີ່ເຮົາບໍ່ໄດ້ເລີກລາກັນດ້ວຍຊ້ຳ. ບົດຮຽນຂອງຄົນທີ່ຝາກຊີວິດໄວ້ກັບຄວາມຮັກ ຈົນລືມເຫຼືອອີ່ຫຍັງໄວ້ໃຫ້ຕົວເອງ. ນີ້ຄືເລື່ອງລາວຂອງຜົວເມຍຄູ່ໜຶ່ງ ແຕ່ງງານກັນມາຫຼາຍປີແລ້ວ, ມີເປົ້າໝາຍອັນດຽວກັນ, ແລ້ວໜຶ່ງໃນເປົ້າໝາຍນັ້ນກໍຄືຢາກສ້າງເຮືອນ, ຢາກປຸກເຮືອນ, ຢາກມີເຮືອນຫຼັງນ້ອຍໆ ພໍຢູ່ພໍໃຊ້ ແລ້ວກໍພໍໃຈທີ່ມີຄົນຮັກຂອງເຮົາຢູ່ນຳ. ຜົວຂອງລາວເປັນຄົນເຮັດວຽກໜັກເດ້, ລາຍໄດ້ທຸກກີບທຸກອັດກໍຄືໂອນໃຫ້ເມຍເກັບໄວ້ເບິດ. ເມຍລາວກໍເຮັດວຽກຄືກັນ, ມີເງິນເດືອນຄືກັນ, ທ້ອນລວມກັນໄວ້. ເພາະລາວຄິດວ່າເມຍຂອງລາວຄືຄົນທີ່ຈັດການເລື່ອງເງິນ, ເຂົາກໍເປັນຄົນຫາຄືກັນ. ສະນັ້ນ ເຮົາສອງຄົນໄວ້ໃຈກັນໄດ້. ແຕ່ຄວາມໄວ້ໃຈບາງທີມັນກໍກາຍເປັນຈຸດອ່ອນເນາະ. ຜົວຂອງລາວບໍ່ເຄີຍຮູ້ເລີຍວ່າເງິນທັງໝົດຢູ່ໃນບັນຊີມີເທົ່າໃດ, ແລະ ຜູ້ເປັນເມຍກໍບໍ່ໄດ້ຢາກເປີດເຜີຍໃຫ້ຮູ້ອີກ. ແຕ່ຜູ້ເປັນຜົວກໍບໍ່ເຄີຍຖາມເນາະ, ເພາະເຂົາເຊື່ອວ່າເຮົາບໍ່ຕ້ອງຮູ້ກໍໄດ້, ເພາະວ່າເງິນຂອງເຮົາຫາມານຳກັນ ມັນກໍເປັນຂອງເຮົາຄືກັນ. ແຕ່ຄຳວ່າຂອງເຮົາມັນເລີ່ມແປກໆແລ້ວ. ເວລາທີ່ຂໍເງິນໃຊ້ໃນແຕ່ລະມື້ເນາະ, ລາວຕ້ອງຖ້າໃຫ້ເມຍໂອນໃຫ້. ບາງມື້ຢາກກິນຂອງດີໆ, ແຕ່ເມຍກໍບອກວ່າປະຢັດເອົາເນາະ, ເພື່ອເຮືອນເພື່ອບ້ານຂອງເຮົາ. ເດືອນໃດທີ່ເງິນເດືອນໝົດໄວ, ແຕ່ບໍ່ຮູ້ວ່າໝົດໄປກັບຫຍັງ, ແຕ່ເຂົາກໍຍັງບໍ່ຖາມວ່າເມຍເອົາເງິນໄປໃຊ້ຫຍັງແດ່. ກໍຍ້ອນວ່າຍັງຮັກ, ຍັງເຊື່ອໃຈ. ຈົນມື້ໜຶ່ງລາວໄດ້ມາເຈີບັນຊີບັນຊີໜຶ່ງເນາະ, ມັນບໍ່ແມ່ນບັນຊີທຳມະດາ, ແຕ່ເປັນບັນຊີທີ່ເກັບເງິນເດືອນເປັນສະກຸນເງິນໂດລາ. ເຊິ່ງລາວສາມາດເຫັນໄດ້ເນາະວ່າມັນຫຼາຍພໍທີ່ຈະຕັ້ງເສົາເຮືອນ, ທີ່ຈະກໍ່ຝາຊາວໄດ້ສະບາຍໆເລີຍ. ແຕ່ລາວກໍບໍ່ໄດ້ໃຈຮ້າຍໃຫ້ເມຍດອກ ທີ່ເມຍມີເງິນຫຼາຍ ແລ້ວກໍທ້ອນເງິນໄວ້ຫຼາຍຂະໜາດນັ້ນ. ແຕ່ລາວຮູ້ສຶກຜິດຫວັງເນາະ ທີ່ເມຍບໍ່ເຄີຍຈະໃຊ້ມັນໄດ້ຕາມເປົ້າໝາຍທີ່ເຮົາຕົກລົງກັນໄວ້. ເວລາທີ່ລາວຖາມໄປ ກໍໄດ້ພຽງແຕ່ຄຳຕອບກັບມາວ່າ ມັນຍັງບໍ່ເຖິງເວລາ, ດຽວເຮົາກໍສ້າງໄດ້, ອັນນີ້ແມ່ນເງິນຂອງຂ້ອຍ, ຂ້ອຍທ້ອນໄວ້ເພື່ອອະນາຄົດຂອງເຮົາ. ລາວກໍເລີຍຖາມຄຳຖາມສຸດທ້າຍໄປເນາະ, ເງິນຂອງຂ້ອຍບໍ່ມີໃນຫັ້ນເລີຍຫວາ? ຄຳຕອບກໍຄືຄວາມງຽບ, ງຽບແບບທັງບ້ານໄດ້ຍິນເລີຍ. ແຕ່ຄວາມງຽບນັ້ນມັນກ້ອງຢູ່ໃນໃຈຂອງຜົວລາວຢູ່ຕະຫຼອດ ວ່າເປັນຫຍັງເມຍຈຶ່ງປິດບັງເລື່ອງນີ້ ແລະ ບໍ່ຍອມໃຊ້ເງິນຕາມເປົ້າໝາຍທີ່ເຮົາມີຮ່ວມກັນໄວ້. ເຮືອນທີ່ເຮົາເຄີຍຝັນວ່າຈະສ້າງນຳກັນ ມັນຫາຍໄປຕັ້ງແຕ່ມື້ໃດ? ມັນບໍ່ແມ່ນວ່າເຮົາບໍ່ມີເງິນທີ່ຈະປຸກເນາະ, ແຕ່ພຽງເພາະຄຳວ່າເຮົາຢູ່ໃນນັ້ນມັນບໍ່ມີອີກຕໍ່ໄປລະ. ເວລາທີ່ຜິດຖຽງກັນເນາະ, ລາວມັກຈະຂໍເບິ່ງບັນຊີທັງເງິນກີບ, ເງິນໂດລາຂອງເມຍລາວ. ແຕ່ເມຍລາວກໍຍັງຢືນຢັນຄຳເກົ່າເນາະວ່າບໍ່ໃຫ້ເບິ່ງ. ລາວກໍບໍ່ມີຄຳອະທິບາຍອີກ, ຄືຕັດຈົບວ່າບໍ່ໃຫ້ເບິ່ງ. ສຸດທ້າຍແລ້ວລາວກໍຕັດສິນໃຈຍ່າງອອກມາຈາກຄວາມສຳພັນນັ້ນ, ທັງໆທີ່ເງິນທີ່ລາວທ້ອນມາຮ່ວມກັບເມຍລາວ, ເຮືອນຍັງບໍ່ໄດ້ປຸກ. ເຊິ່ງລາວຍ່າງອອກມາພ້ອມກັບຄວາມຈິງທີ່ວ່າ ການທີ່ເຮົາໄວ້ໃຈໃຜຈັກຄົນຫຼາຍເກີນໄປ ໂດຍທີ່ບໍ່ເຫຼືອຫຍັງໄວ້ໃຫ້ຕົວເອງເລີຍຫັ້ນນະ, ມັນຄືກັບດັກ. ລາວບໍ່ໄດ້ເສຍໃຈດອກທີ່ຕ້ອງໄດ້ຢ່າຮ້າງກັບເມຍລາວ, ແຕ່ລາວເສຍໃຈທີ່ທັງຊີວິດລາວ ລາວເຊື່ອວ່າເງິນຢູ່ກັບຄົນຮັກແລ້ວມັນຈະປອດໄພ. ແຕ່ລາວກັບບໍ່ຮູ້ວ່າຄວາມຮັກທີ່ມັນບໍ່ໂປ່ງໃສ ມັນເປັນຕາຢ້ານກວ່າບໍ່ມີເງິນຈັກກີບໃນບັນຊີຊະອີກ. ສະນັ້ນແລ້ວເນາະ ການແຕ່ງງານມັນບໍ່ແມ່ນການຝາກຊີວິດທັງໝົດໄວ້ກັບໃຜອີກຄົນໜຶ່ງດອກ, ແຕ່ມັນຄືການທີ່ເຮົາຈັບມືກັນວາງແຜນກັນສ້າງອະນາຄົດ, ແຕ່ຕ້ອງເບິ່ງເຫັນ ແລະ ຈັບຕ້ອງໄດ້ ແລະ ທັງສອງຄົນຕ້ອງຍ່າງຈັບມືໄປພ້ອມກັນ. ເງິນມັນອາດຈະບໍ່ແມ່ນເລື່ອງໃຫຍ່ທີ່ສຸດສຳລັບຊີວິດຄູ່ເນາະ, ແຕ່ຖ້າເຮົາຮູ້ວ່າມັນກາຍເປັນຄວາມລັບ, ຄວາມຮັກມັນກໍຈະຄ່ອຍໆຫາຍໄປ. ເພາະວ່າເຮືອນເຮົາເວລາທີ່ມັນພັງ ມັນອາດຈະບໍ່ໄດ້ພັງຍ້ອນວ່າພາຍຸຖະຫຼົ່ມດອກ, ມັນອາດຈະເປັນພຽງເພາະຄວາມລັບທີ່ຢູ່ພາຍໃນເຮືອນຕ່າງຫາກ ທີ່ເຮັດໃຫ້ຄວາມຮັກ ແລະ ຄວາມສຳພັນຂອງທັງສອງຄົນນັ້ນມັນແຕກຫັກກັນ. ຮັກໃຜກໍຮັກໃຫ້ເຕັມທີ່ຫັ້ນແຫຼະເນາະ, ແຕ່ເຮົາຕ້ອງມີສະຕິ ແລະ ກໍຈົ່ງຮັກສາບັນຊີຕົວເອງໄວ້ຄືກັນ, ເພາະວ່າຄວາມໄວ້ໃຈມັນບໍ່ໄດ້ກັນໄຟສະເໝີໄປໃດ໋. ຄັ້ງໜຶ່ງຂ້ອຍເຄີຍຕົກຢູ່ໃນສະຖານະການທີ່ອີກຄົນໄດ້ມົນຮັກຂ້ອຍໄປແລ້ວ, ແຕ່ວ່າບໍ່ກ້າບອກເລີກຂ້ອຍຕົງໆ ເພາະອາດຈະຢ້ານຕົວເອງຮູ້ສຶກຜິດ ຫຼືອາດຈະຫາເຫດຜົນທີ່ຈະບອກເລີກຂ້ອຍບໍ່ໄດ້, ກໍເລີຍພະຍາຍາມເຮັດທຸກຢ່າງເນາະ ເພື່ອບີບໃຫ້ຂ້ອຍຕ້ອງຍອມແພ້ໄປເອງ. ບໍ່ວ່າຈະເປັນທາງການສະແດງອອກ, ທາງການກະທຳ, ການໃຊ້ຄຳເວົ້າທີ່ທຳຮ້າຍຈິດໃຈ ແລະ ຄວາມຮູ້ສຶກ ຫຼືແມ້ກະທັ່ງສະແດງເຖິງຄວາມເສີຍຊາຕໍ່ຄວາມສຳພັນໄປເລີຍ, ເພື່ອເຮັດຈັ່ງໃດກໍໄດ້ເນາະ ໃຫ້ຂ້ອຍຈົນມຸມ ແລະ ໃຫ້ຂ້ອຍຈຳໃຈຕ້ອງເປັນຄົນບອກເລີກ ແລະ ຈາກໄປເອງ. ເຊິ່ງທ້າຍທີ່ສຸດມັນກໍເປັນແບບນັ້ນ, ຂ້ອຍກໍຈຳໃຈຕ້ອງໄດ້ອອກມາ ທັງໆທີ່ຢາກໄປຕໍ່ ແລະ ຍັງຮັກຢູ່. ແຕ່ວ່າໃນເມື່ອເຂົາບໍ່ຕ້ອງການເຮົາແລ້ວ, ຂ້ອຍກໍຕ້ອງໄດ້ອອກມາ. ແຕ່ເຖິງຈັ່ງໃດກໍຢ່າເນາະ, ສະຖານະການແບບນີ້ນະ, ຂ້ອຍວ່າດີທີ່ສຸດກໍຄືການບອກເລີກກັນໄປດີໆນີ້ແຫຼະ. ມັນຄືການສະແດງໃນຄວາມຊັດເຈນວ່າເຮົາຈະໄປຕໍ່ກັນບໍ່ໄດ້ແລ້ວ, ຢ່າງໜ້ອຍກໍໄດ້ຮູ້ວ່າຊິເດີນໜ້າຕໍ່ໄປແບບໃດ. ຈັກມື້ໜຶ່ງເຮົາຈະຮູ້ວ່າໃຜບາງຄົນໃນຊີວິດເຮົາ ມັນບໍ່ມີໃຜມາແທນທີ່ເຂົາໄດ້ເລີຍ. ເຂົາເຂົ້າມາໃນຊີວິດເຮົາພຽງແຕ່ຄັ້ງດຽວ ແລ້ວກໍຫາຍໄປເລີຍ. ການຫາຍໄປຂອງເຂົາມັນໄດ້ຖິ້ມຊ່ອງວ່າງອັນໜຶ່ງໃຫ້ເຮົາ ທີ່ມັນບໍ່ມີໃຜມາແທນທີ່ໄດ້ອີ່ຫຼີ. ທຸກມື້ນີ້ເຮົາມັກຈະຢູ່ໃນໂລກທີ່ເຮົາເບິ່ງຄວາມຮັກເປັນເລື່ອງຂອງການໃຊ້ແລ້ວກໍຖິ້ມ, ເຈັບແດ່ ແຕ່ຈັກໜ້ອຍກໍຢ່າມັນ ແລ້ວກໍລຸກຍ່າງຕໍ່. ແຕ່ວ່າຫົວໃຈຄົນ, ຄວາມຮູ້ສຶກຄົນ ມັນບໍ່ແມ່ນຂອງຫຼິ້ນ, ມັນປ່ຽນກັນບໍ່ໄດ້ງ່າຍໆແບບນັ້ນ. ເພາະວ່າບາງຄົນເຂົາເຂົ້າມາແລ້ວ ເຂົາມາປ່ຽນບາງຢ່າງໃນໂຕເຮົາໄປຕະຫຼອດ. ເຂົາເຮັດໃຫ້ເຮົາຮູ້ສຶກໄດ້ໃນການເປັນໂຕຂອງໂຕເອງ ແບບທີ່ເຮົາບໍ່ເຄີຍເປັນ ແລະ ພໍເຂົາຫາຍໄປ ສ່ວນໜຶ່ງໃນໂຕເຮົາກໍຫາຍໄປກັບເຂົານຳ. ບາງທີເຮົາກັບທຳຮ້າຍຄົນທີ່ເຮົາຮັກທີ່ສຸດໄປ, ອາດຈະບໍ່ແມ່ນຍ້ອນວ່າເຂົາເຮັດຜິດຕໍ່ເຮົາ, ແຕ່ວ່າເຮົາຄິດວ່າເຂົາຈະຖ້າເຮົາຢູ່ບ່ອນນັ້ນຢູ່ຕະຫຼອດ, ເຮົາຄິດວ່າເຂົາຈະໃຫ້ອະໄພເຮົາໄດ້ສະເໝີ, ແຕ່ມັນບໍ່ແມ່ນທຸກຄົນທີ່ຈະທົນໄຫວ ແລະ ກໍບໍ່ແມ່ນທຸກຄົນທີ່ຈະຢູ່ໄປໄດ້ຕະຫຼອດແບບນັ້ນ. ບາງທີທີ່ເຂົາເລືອກຈະງຽບ, ແຕ່ຄວາມງຽບຂອງເຂົາມັນດັງກວ່າຄຳເວົ້າໃດໆເລີຍແຫຼະ. ສ່ວນເຮົາກວ່າຈະຮູ້ໂຕວ່າເຂົາສຳຄັນສ່ຳໃດ, ມັນກໍຊ້າເກີນໄປລະ. ເມື່ອຜ່ານຈຸດນັ້ນມາແລ້ວ, ເຮົາຈະເລີ່ມເບິ່ງຫາໂຕເຂົາຢູ່ໃນຄົນອື່ນ. ເຮົາຢາກໄດ້ຄົນອື່ນທີ່ເປັນລັກສະນະແບບເຂົາ, ສຽງຫົວ, ຮອຍຍິ້ມຂອງໃຜບາງຄົນໃນສາຍຕາ ຫຼື ການກະທຳເລັກໆນ້ອຍໆ, ແຕ່ສຸດທ້າຍມັນກໍບໍ່ມີໃຜຄືເຂົາໄດ້ເລີຍ. ນັ້ນແຫຼະຄືລາຄາທີ່ເຮົາຕ້ອງໄດ້ຈ່າຍ ສຳລັບການເຮົາມອງຂ້າມສິ່ງທີ່ມີຄ່າທີ່ສຸດໃນຕອນທີ່ເຮົາຍັງມີຢູ່. ເພາະສະນັ້ນ, ຖ້າຫາກມີໃຜທີ່ເຂົ້າໃຈເຮົາ, ຮັກເຮົາ ແລະ ເຫັນເຮົາໃນແບບທີ່ເຮົາເປັນ, ຢ່າເຮັດໃຫ້ເຂົາຫາຍໄປຈາກຊີວິດເຮົາ. ເພາະວ່າການຈາກລາບາງຄັ້ງນະ, ມັນບໍ່ມີການເຕືອນລ່ວງໜ້າ ແລະ ບາງການຈາກລາ ມັນຄືການຈາກລາຄັ້ງສຸດທ້າຍ ແລະ ເຮົາຈະບໍ່ມີວັນຊອກຫາຄົນແບບນັ້ນໄດ້ຢູ່ໃສອີກແລ້ວ. ຕັ້ງແຕ່ມື້ນັ້ນມາ, ບໍ່ເຄີຍມີເຊົ້າໃດເລີຍທີ່ຂ້ອຍຕື່ນມາແລ້ວຮູ້ສຶກມີກຳລັງໃຈ. ຈາກທີ່ເຄີຍຕື່ນມາແລ້ວຕ້ອງຟ້າວຈັບໂທລະສັບມາສົ່ງປຸກ, ມາສົ່ງທັກກັນ, ມາຕອນນີ້ໂທລະສັບແບັດກໍຍັງເຕັມຢູ່ຕະຫຼອດ, ເພາະວ່າບໍ່ຄ່ອຍໄດ້ຫຼິ້ນ. ທຸກຢ່າງທີ່ເຮົາເຄີຍໄດ້ປະຕິບັດຮ່ວມກັນມາໃນຕອນທີ່ເຮົາໄດ້ຄົບກັນ, ມັນແຊກຊຶມເຂົ້າໃນທຸກອະນູຂອງການໃຊ້ຊີວິດໄປແລ້ວ. ມັນລຽງລຳດັບໄວ້ໝົດແລ້ວວ່າຈະຕ້ອງເຮັດຫຍັງກ່ອນເພື່ອກັນ. ຕອນເຊົ້າກໍຕ້ອງໄດ້ໂທຫາ ຫຼື ສົ່ງຫາ, ຄອບວ່າໄປວຽກ, ກິນເຂົ້າສວຍກໍຕ້ອງສົ່ງຫາ, ເລີກວຽກມາສົ່ງຄອບວ່າຮອດບ້ານແລ້ວ, ກາງຄືນກໍໂທຫາກັນ, ລົມກັນຈົນຫຼັບປະຕະຫຼອດ. ແຕ່ໃນເມື່ອຄວາມເປັນຈິງມັນບໍ່ອາດສາມາດໄປນຳກັນຕໍ່ໄດ້ອີ່ຫຼີແລ້ວ, ໂຕຂ້ອຍເອງກໍບໍ່ຮູ້ວ່າຈະປັບໂຕໃຫ້ໄດ້ໄວທີ່ສຸດທີ່ຈະຢູ່ກັບຄວາມເປັນຈິງໄດ້ແນວໃດ. ແມ່ນຢູ່ວ່າເຫດຜົນຂອງການຈາກລາ ມັນອາດຈະເປັນຍ້ອນໂຕຂ້ອຍເອງແຫຼະທີ່ຜິດມາຕະຫຼອດ, ແຕ່ປະຕິເສດບໍ່ໄດ້ເລີຍວ່າຂ້ອຍກໍຍັງຄົງຄິດຮອດ, ເປັນຫ່ວງ ແລະ ກໍເຫງົາທີ່ສຸດທີ່ຕ້ອງໃຊ້ຊີວິດຢູ່ໂດຍທີ່ບໍ່ໄດ້ມີເຈົ້າຢູ່ຄຽງຂ້າງອີກລະ. ຂ້ອຍຮູ້ດີວ່າມັນເປັນໄປບໍ່ໄດ້ລະທີ່ຈະກັບມາເປັນຄືເກົ່າອີກ, ກໍໄດ້ແຕ່ກົ້ມໜ້າຍອມຮັບສິ່ງທີ່ເກີດຂຶ້ນຫັ້ນລະ. ເຖິງວ່າເຈົ້າຈະບໍ່ໄດ້ຮັບຮູ້ໃນສິ່ງທີ່ຂ້ອຍຮູ້ສຶກຕອນນີ້ຢູ່ກໍຢ່າ. ບາງຄັ້ງທີ່ຂ້ອຍເວົ້າອອກໄປວ່າຂ້ອຍບໍ່ໄດ້ຕ້ອງການໃຜ, ມັນຄືກັບວ່າຂ້ອຍຈັດການທຸກຢ່າງໄດ້ເອງ, ມັນຄືກັບວ່າຂ້ອຍໂອເຄດີ. ແຕ່ຄວາມຈິງແລ້ວເລິກລົງໄປພາຍໃນໃຈ ມັນມີສຽງທີ່ຖາມຕົວເອງຢູ່ຕະຫຼອດວ່າ ຖ້າຫາກມີໃຜຈັກຄົນໜຶ່ງມາດູແລເຮົາຄືນ, ມັນຈະຮູ້ສຶກດີປານໃດ? ບໍ່ແມ່ນວ່າຂ້ອຍດູແລຕົວເອງໄດ້ບໍ່ດີ, ແຕ່ມັນຄົງຈະຮູ້ສຶກດີຢູ່ບໍ່ໜ້ອຍແຫຼະຂ້ອຍວ່າ, ຖ້າຫາກເຮົາໄດ້ມີຄົນມາຢູ່ຄຽງຂ້າງ ແລະ ດູແລເຮົາໄປນຳກັນ. ຄ ວາມຮັກທີ່ພຽງແຕ່ສົບຕາກໍຮູ້ວ່າເຮົາເມື່ອຍ, ຄວາມຮັກທີ່ຢູ່ບ່ອນນີ້ໃນມື້ທີ່ເຮົາໄປຕໍ່ບໍ່ໄຫວ, ຄວາມຮັກທີ່ບໍ່ຕ້ອງທຳທ່າວ່າຕົວເອງໂອເຄຕະຫຼອດເວລາ. ມັນກໍຍາກຄືກັນເດ້ທີ່ຈະຍອມຮັບວ່າສິ່ງນັ້ນຄືສິ່ງທີ່ເຮົາຕ້ອງການໃນທ້າຍທີ່ສຸດລະ. ເພາະຂ້ອຍບອກຕົວເອງມາຕະຫຼອດວ່າຂ້ອຍຕ້ອງເຂັ້ມແຂງ, ຂ້ອຍຕ້ອງແບກທຸກຢ່າງເອົາໄວ້ຄົນດຽວ. ແຕ່ມື້ນີ້ຂ້ອຍເບິ່ງມັນຕ່າງອອກໄປ. ຂ້ອຍຄິດວ່າບາງທີທຸກຄົນກໍຕ້ອງການໃຜຈັກຄົນໜຶ່ງຄືກັນ. ເພາະສະນັ້ນແຫຼະ ແມ່ນ ມື້ນີ້ຂ້ອຍກໍຍັງເວົ້າ ແລະ ກໍຢືນຢັນກັບຕົວເອງວ່າຂ້ອຍບໍ່ໄດ້ຕ້ອງການໃຜ. ອາດຈະເພາະຄວາມເຄີຍຊິນ, ອາດຈະເພາະຄວາມຢ້ານ, ແຕ່ວ່າເລິກລົງໄປຍິ່ງກວ່ານັ້ນ, ມັນຍັງມີສ່ວນໜຶ່ງໃນໃຈຂອງຂ້ອຍທີ່ງຽບ ແລະ ກໍລໍຖ້າວ່າຈັກມື້ໜຶ່ງຈະມີໃຜຈັກຄົນໜຶ່ງຍ່າງເຂົ້າມາ ແລ້ວບອກວ່າ ບໍ່ເປັນຫຍັງເດີ, ດຽວຂ້ອຍດູແລເຈົ້າເອງ. ຂ້ອຍເອງກໍຢາກເລີ່ມຕົ້ນໃໝ່ກັບໃຜຈັກຄົນຄືກັນໃດ໋, ແຕ່ພໍຊິເປີດໃຈແທ້ໆແລ້ວ, ຂ້ອຍກໍຍັງຮູ້ສຶກຢ້ານ ແລະ ກໍຍັງເຮັດບໍ່ໄດ້. ຍອມຮັບວ່າຍັງຮັກເຈົ້າຢູ່ ແລະ ກໍຍັງມີແຕ່ເຈົ້າສະເໝີມາແຫຼະ. ທຸກມື້ນີ້ໄດ້ແຕ່ຫັດຢູ່ຄົນດຽວໃຫ້ຊິນໄປເລື້ອຍໆ, ພໍໃຫ້ແລ້ວມື້ແລ້ວເວັນໄປ. ຂ້ອຍເຫັນເຈົ້າມີຄວາມສຸກ, ເຫັນເຈົ້າມີຮອຍຍິ້ມກັບຄົນໃໝ່, ຂ້ອຍກໍຍັງຮູ້ສຶກເຈັບເລິກໆໃນໃຈຢູ່ຄືກັນ. ແຕ່ທີ່ຝືນຍິ້ມແກ້ເກີ້ໄປແບບນີ້, ທີ່ຈິງມັນກໍຍັງທໍລະມານຢູ່ແຫຼະ. ແຕ່ມັນກໍຖືວ່າດີຫຼາຍແລ້ວ ທີ່ຄັ້ງໜຶ່ງເຮົາເຄີຍໄດ້ໃຊ້ຊີວິດຮ່ວມກັນມາ ແລະ ຜ່ານຫຍັງມານຳກັນໄດ້ຂະໜາດນີ້. ສຸດທ້າຍແລ້ວຂ້ອຍກໍຕ້ອງໄດ້ທຳໃຈໃຫ້ໄດ້ຫັ້ນແຫຼະ ແລະ ກໍຕ້ອງໄດ້ຍອມຮັບຄວາມເປັນຈິງທີ່ກຳລັງເປັນຢູ່ຕອນນີ້. ແລ້ວຂ້ອຍກໍຫວັງວ່າມື້ໜຶ່ງຂ້ອຍຈະຜ່ານມັນໄປໄດ້. ການຢູ່ຄົນດຽວເປັນໂສດວ່າເຫງົາ ແລະ ບາງຄັ້ງການມີແຟນແລ້ວຍັງຮູ້ສຶກເຫງົານີ້ເປັນເລື່ອງທີ່ໜ້າເປັນຫ່ວງຄືກັນເດ້. ເຊິ່ງບໍ່ແມ່ນວ່າຄົນຮັກຂອງເຮົາບໍ່ມີເວລາໃຫ້ເຮົາເລີຍດອກ, ພຽງແຕ່ວ່າທຸກຄັ້ງທີ່ເຂົາຕ້ອງເລືອກ, ເຂົາມັກຈະເລືອກເຮົາເປັນຕົວເລືອກສຸດທ້າຍຕະຫຼອດ. ແຕ່ກົງກັນຂ້າມ, ບໍ່ວ່າໝູ່ລາວຈະຊວນໄປໃສກໍຢ່າ, ເຂົາເລືອກທີ່ຈະໄປໝົດ. ແຕ່ພໍເຮົາຢາກຊວນໄປແດ່, ເຂົາກັບຕອບມາວ່າ ເອີ ເຮົາດຽວຄ່ອຍວ່າກັນ. ເຊິ່ງເຮົາເອງກໍບໍ່ເຄີຍຫ້າມເຂົາໄປເຈີໝູ່ເຂົາດອກ, ຂໍພຽງແຕ່ໃຫ້ເຂົາແນມເຫັນເຮົາແດ່ບາງເທື່ອ. ມັນເຈັບ ແລະ ກໍທໍລະມານເດ້ ເວລາທີ່ເຮົາຖ້າຂໍ້ຄວາມເຂົາເບິດມື້, ແຕ່ເຂົາກັບລົງສະຕໍຣີຢູ່ກັບໝູ່ ມີຄວາມສຸກແບບບໍ່ສົນໂລກເລີຍ. ມັນຮູ້ສຶກຄືເຮົາເປັນສ່ວນເກີນໃນຊີວິດເຂົາຫຼາຍກວ່າເປັນຄົນສຳຄັນຊ້ຳ. ເຊິ່ງຄວາມຮັກທີ່ດີມັນບໍ່ແມ່ນການທີ່ເຮົາຕ້ອງຫ້າມ, ຕ້ອງກັກຂັງ ຫຼືວ່າຕ້ອງບັງຄັບກັນຢູ່ແບບນັ້ນ, ແຕ່ມັນຄືການຮູ້ຈັກສ້າງສົມດຸນລະຫວ່າງການແບ່ງເວລາໃຫ້ໝູ່ ແລະ ກໍໃຫ້ຄົນຮັກ. ເຮົາຍອມໃຫ້ໝູ່ເຂົາມາຢູ່ໃນໃຈເຂົາໄດ້, ແຕ່ເຮົາເອງກໍຄວນຈະມີທີ່ຢືນໃນໃຈເຂົາຄືກັນແຫຼະ. ເພາະວ່າຄວາມຮັກທີ່ດີມັນບໍ່ຄວນຈະເຮັດໃຫ້ໃຜບາງຄົນຮູ້ສຶກໂດດດ່ຽວ ທັງໆທີ່ເຮົາຍັງມີສະຖານະເປັນຄົນຮັກກັນຢູ່ຫັ້ນນະ. ຕອນທີ່ເຂົາບອກເລີກເຮົາຫັ້ນ, ເຮົາຍັງບໍ່ມີສະຕິຫຼາຍພໍທີ່ຈະແຍກແຍະດອກວ່າອັນໃດເປັນອັນໃດ. ບາງທີເຮົາພະຍາຍາມຫາເຫດຜົນ ຫຼື ຄຳອະທິບາຍເລັກໆນ້ອຍໆນະ ວ່າເປັນຫຍັງຄົນຄົນໜຶ່ງຈຶ່ງຢາກເລີກລາກັບເຮົາ, ເປັນຫຍັງເຂົາຈຶ່ງຢາກໄປຈາກເຮົາຂະໜາດນັ້ນ. ທັງໆທີ່ຄົບກັນມາ ເປັນຫຍັງເຂົາຄືເລືອດເຢັນໄດ້ຂະໜາດນີ້? ທັງໆທີ່ໂຕເຮົາເອງນີ້ນະ ກໍຍັງຮູ້ສຶກຄືເກົ່າ, ຍັງຮັກເຂົາຄືເກົ່າ ແລ້ວກໍຍັງຢາກຮັກສາ ແລ້ວກໍຍັງຢາກໄປຕໍ່ນຳກັນຢູ່. ແຕ່ວ່າຄວາມເປັນຈິງກໍຄື ມັນບໍ່ຈຳເປັນຕ້ອງມີເຫດຜົນຫຼາຍຮ້ອຍຂໍ້ອີ່ຫຍັງດອກ ຫຼື ອາດຈະມີເຫດຜົນສອງສາມຂໍ້ທີ່ລວມເປັນຂໍ້ດຽວ ກໍຄືເຂົາພຽງບໍ່ຢາກໄປຕໍ່ນຳເຮົາແລ້ວ. ຕໍ່ໃຫ້ເຮົາຢາກໄປຕໍ່ຫຼາຍປານໃດກໍຢ່າເນາະ, ແຕ່ອີກຄົນຄືບໍ່ໄດ້ຮູ້ສຶກວ່ານີ້ຄືອະນາຄົດ ແລ້ວກໍເປັນຄົນທີ່ຄຽງຂ້າງ ທີ່ຢາກຈະເດີນທາງຮ່ວມກັນໄປຕໍ່ແລ້ວ. ຄວາມຮູ້ສຶກເລິກໆໃນໃຈມັນເຈັບປວດເດ້, ແຕ່ວ່າຕອນນັ້ນເຮົາບໍ່ມີສະຕິຫຼາຍພໍທີ່ຈະຍອມຮັບຄວາມເປັນຈິງດອກ ວ່ານັ້ນຄືສິ່ງທີ່ເຂົາຕ້ອງການ ແລະ ມັນກໍເປັນສິ່ງທີ່ເຮົາຄວນຈະຕ້ອງຍອມຮັບຫັ້ນແຫຼະ. ເຊິ່ງເຮົາເອງກໍປະຕິເສດບໍ່ໄດ້ເນາະ ວ່າເຮົາຈະໄປຕໍ່ກັບໃຜບໍ່ໄດ້ ຖ້າຫາກເຂົາບໍ່ໄດ້ຢາກຍ່າງຄຽງຂ້າງເຮົາອີກລະ. ສະນັ້ນເນາະ ສຸດທ້າຍແລ້ວເລື່ອງຄວາມຮັກມັນກໍພຽງຕ້ອງການຄົນສອງຄົນແຫຼະ ທີ່ຢາກຈະຮັກສາມັນໄວ້ເທົ່າກັນ. ບໍ່ຊັ້ນແລ້ວມັນກໍເປັນພຽງຄວາມພະຍາຍາມຂ້າງດຽວທີ່ບໍ່ມີວັນເຖິງປາຍທາງໄດ້ດອກ. ຂ້ອຍຍັງຈື່ໄດ້ດີເລີຍວ່າມັນເຈັບປວດສ່ຳໃດ ໃນມື້ທີ່ຂ້ອຍຖືກແທນທີ່ໂດຍຄົນຄົນນັ້ນທີ່ເຈົ້າຖິ້ມຂ້ອຍໄປຫາລາວ. ມັນບໍ່ແມ່ນຄວາມຊົງຈຳທີ່ຂ້ອຍຢາກຈະຈື່ມັນໄວ້ດອກ, ແຕ່ວ່າຫົວໃຈຂອງຂ້ອຍມັນກໍບໍ່ໄດ້ລືມງ່າຍຂະໜາດນັ້ນ. ພາບຄືມັນຫາກໍເກີດຂຶ້ນມື້ວານນີ້ແຫຼະ. ຕອນທີ່ເຮົາຍັງຮັກກັນ, ຍັງຢູ່ນຳກັນ, ຂ້ອຍເຊື່ອອີ່ຫຼີເດ້ວ່າຂ້ອຍເອງສຳຄັນສຳລັບເຈົ້າທີ່ສຸດ. ຂ້ອຍເຊື່ອວ່າຮອຍຍິ້ມ, ຄຳເວົ້າ, ຄວາມຫ່ວງໃຍເລັກໆນ້ອຍໆທີ່ເຮົາມີໃຫ້ກັນຫັ້ນນະ, ມັນຄືຫຼັກຖານຂອງຄວາມຮັກຂອງເຮົາທີ່ໝັ້ນຄົງ. ແຕ່ມື້ໜຶ່ງຂ້ອຍໄດ້ຮູ້ວ່າຮອຍຍິ້ມແບບດຽວກັນ, ຄຳເວົ້າແບບດຽວກັນ, ຄວາມຮູ້ສຶກແບບດຽວກັນ, ເຈົ້າກັບເອົາໄປໃຫ້ອີກຄົນໜຶ່ງ. ແລະ ໃນວິນາທີນັ້ນທີ່ຂ້ອຍໄດ້ຮູ້ ແລະ ເຂົ້າໃຈວ່າທີ່ຈິງແລ້ວຂ້ອຍບໍ່ໄດ້ພິເສດອີ່ຫຍັງເລີຍ ແລະ ກໍບໍ່ໄດ້ສຳຄັນຫຍັງຂະໜາດນັ້ນ. ການຖືກແທນທີ່ໂດຍໃຜຈັກຄົນໜຶ່ງ ມັນບໍ່ແມ່ນພຽງແຕ່ວ່າການສູນເສຍຄົນທີ່ເຮົາຮັກໄປດອກ, ແຕ່ມັນຄືການຖືກດຶງດູດຄຸນຄ່າໃນຕົວເອງອອກໄປນຳ. ມັນກໍເລີຍເຮັດໃຫ້ຂ້ອຍຕັ້ງຄຳຖາມວ່າ ຂ້ອຍບໍ່ດີບ່ອນໃດ? ຂ້ອຍຂາດອີ່ຫຍັງ? ແລະ ເປັນຫຍັງເຈົ້າຈຶ່ງເລືອກອີກຄົນໜຶ່ງມາແທນທີ່ຂ້ອຍ? ມັນເຈັບບ່ອນນີ້ແຫຼະ, ເຈັບບ່ອນທີ່ຄວາມຮູ້ສຶກເຮົາກໍຍັງຮັກເຂົາຢູ່, ແຕ່ວ່າຄວາມເປັນຈິງມັນກໍເຮັດໃຫ້ຂ້ອຍຕ້ອງບັງຄັບໃຫ້ຕ້ອງຍອມຮັບວ່າເຂົາບໍ່ໄດ້ຮັກເຮົາແລ້ວ. ເມື່ອເວລາຜ່ານໄປ ຂ້ອຍກໍເລີ່ມເຂົ້າໃຈຫຼາຍຂຶ້ນແຫຼະ ວ່າແທ້ຈິງແລ້ວການຖືກແທນທີ່ມັນກໍບໍ່ໄດ້ແປວ່າເຮົາດີພໍ ຫຼື ບໍ່ດີພໍດອກ. ມັນພຽງໝາຍຄວາມວ່າເຮົາບໍ່ແມ່ນຄຳຕອບໃນເວລານັ້ນຂອງຊີວິດເຂົາຊື່ໆ ແລະ ເຂົາເອງກໍຕ້ອງການຫາຄຳຕອບໃໝ່ເທົ່ານັ້ນແຫຼະ. ແລະ ກໍແມ່ນ ມັນເຈັບປວດອີກແຫຼະ. ມັນເຮັດໃຫ້ເຮົາທໍລະມານພາຍໃນຄວາມຮູ້ສຶກ, ແຕ່ມັນກໍເຮັດໃຫ້ເຮົາໄດ້ຮຽນຮູ້ຄືກັນໄດ້ວ່າຄວາມຮັກມັນກໍບໍ່ເຄີຍກາຣັນຕີອີ່ຫຍັງໄດ້ເລີຍ. ເຖິງວ່າເຮົາຈະທຸ່ມເທຮັກເຂົາສຸດຫົວໃຈປານໃດກໍຢ່າ. ທຸກມື້ນີ້ຂ້ອຍຍັງຈື່ໄດ້ສະເໝີວ່າມັນເຈັບສ່ຳໃດ. ແຕ່ວ່າຄວາມຊົງຈຳນັ້ນມັນກໍບໍ່ໄດ້ມີໄວ້ເພື່ອທຳຮ້າຍຂ້ອຍອີກຕໍ່ໄປລະ. ມັນມີໄວ້ເພື່ອເຕືອນຂ້ອຍວ່າ ເຮົາຢ່າໄປຜູກຄ່າຂອງຕົວເອງໄວ້ກັບການຍອມຮັບຂອງໃຜຈັກຄົນໜຶ່ງ. ເພາະວ່າສຸດທ້າຍແລ້ວ ຕໍ່ໃຫ້ໃຜຈະຖິ້ມເຮົາໄປຫາໃຜກໍຢ່າ, ເຮົາກໍຍັງຄົງເຫຼືອໂຕເຮົານີ້ແຫຼະ ທີ່ຈະຕ້ອງດູແລ ແລະ ເຮັດໃຫ້ຕົວເອງໃຫ້ມີຄ່າ. ເຖິງ ຖິງວ່າເຂົາຈະບໍ່ຢູ່ຄຽງຂ້າງເຮົາກໍຕາມ. ສະນັ້ນຂ້ອຍກໍພຽງຢາກບອກເນາະ ໃຜທີ່ກຳລັງເຈີສະຖານະການແບບນີ້ຫັ້ນນະ ມັນເຈັບເປັນເລື່ອງປົກກະຕິແຫຼະ ໄຫ້ໄດ້ ເສຍໃຈໄດ້ ແຕ່ວ່າມື້ໜຶ່ງເຮົາຈະລຸກຂຶ້ນມາໄດ້ອີກເທື່ອໜຶ່ງແຫຼະ. ແລະ ມື້ນັ້ນເຈົ້າຈະຮຽນຮູ້ວ່າການຖືກແທນທີ່ອາດຈະເປັນພຽງການປົດລັອກໃຫ້ເຮົາໄດ້ຍ່າງຕໍ່ໄປ ເຖິງວ່າຈະບໍ່ມີໃຜເອົາເຮົາໄປຢູ່ຄຽງຂ້າງກໍຢ່າ. ແຕ່ວ່າມື້ນີ້ແຫຼະເນາະ ມັນເປັນມື້ທີ່ເຮົາຈົດຈຳໄດ້ວ່າເຮົາຈະເຂັ້ມແຂງຂຶ້ນ ເຮັດຕົວເອງໃຫ້ດີຂຶ້ນ ແລະ ກັບມາຮັກຕົວເອງຫຼາຍຂຶ້ນ. ຖ້າຫາກມື້ໜຶ່ງເຈົ້າໄດ້ເຫັນຂ້ອຍກັບມາມີຄວາມສຸກ ແລະ ກໍມີຮອຍຍິ້ມໄດ້ອີກຄັ້ງໜຶ່ງ, ຂ້ອຍຢາກໃຫ້ເຈົ້າຮູ້ໄວ້ວ່າມັນບໍ່ໄດ້ກັບມາໄດ້ງ່າຍໆເລີຍ. ກວ່າຂ້ອຍຈະມາຢູ່ຈຸດນີ້ໄດ້, ຂ້ອຍຜ່ານຄວາມເຈັບປວດມາຫຼາຍ. ຊ່ວງເວລາທີ່ຂ້ອຍຢູ່ຄົນດຽວ, ມັນບໍ່ແມ່ນການຫຼົບໜີບັນຫາ, ແຕ່ມັນຄືການຮຽນຮູ້, ຮຽນຮູ້ວ່າອັນໃດທີ່ມັນທຳຮ້າຍຈິດໃຈເຮົາ ແລະ ເຮົາກໍຄວນປ່ອຍວາງສິ່ງໃດລົງແດ່. ຕະຫຼອດເວລາທີ່ຜ່ານມາ, ຂ້ອຍໃຊ້ເວລາກັບຕົວເອງ, ທຳຄວາມເຂົ້າໃຈກັບຄວາມເຈັບປວດ ແລະ ບາດແຜນັ້ນ, ໂດຍທີ່ຂ້ອຍບໍ່ໄດ້ໂທດໃຜ, ບໍ່ໄດ້ໂທດເຈົ້າ ແລະ ກໍບໍ່ໄດ້ໂທດຕົວເອງອີກ. ເພາະຂ້ອຍເຊື່ອມາຕະຫຼອດວ່າ ບາງຄວາມເຈັບປວດມັນບໍ່ໄດ້ມີໄວ້ເພື່ອທຳລາຍຕົວຕົນເຮົາ, ແຕ່ມັນມີໄວ້ເພື່ອຄັດກອງຄົນທີ່ຈະເຂົ້າມາ ແລະ ພ້ອມທີ່ຈະຍ່າງໄປນຳກັນຕ່າງຫາກ. ໃນຊ່ວງເວລາທີ່ຜ່ານມາ, ຂ້ອຍປົວແປງຫົວໃຈຕົວເອງຈົນເຂັ້ມແຂງໄດ້ທຸກມື້ນີ້. ມັນບໍ່ແມ່ນເລື່ອງງ່າຍເລີຍ. ຂ້ອຍດູແລ ແລະ ໃສ່ໃຈມັນດ້ວຍຄວາມເຂົ້າໃຈທີ່ມີຫຼາຍຂຶ້ນກວ່າເກົ່າ. ແລະ ທີ່ສຳຄັນ, ຂ້ອຍກໍໄດ້ຮຽນຮູ້ວ່າ ຄວາມຮັກທີ່ດີ ມັນບໍ່ຄວນຈະເຮັດໃຫ້ເຮົາຕ້ອງໄດ້ພິສູດຄຸນຄ່າຕົວເອງຫຼາຍຂະໜາດນັ້ນ. ແລະ ການທີ່ເຮົາຢູ່ຄົນດຽວ ມັນກໍບໍ່ແມ່ນຄວາມລົ້ມເຫຼວອີ່ຫຍັງອີກ ຖ້າຫາກວ່າເຮົາໄດ້ຢູ່ກັບຊີວິດທີ່ປອດໄພ, ຢູ່ກັບຄົນທີ່ຮັກ ແລະ ຊື່ສັດກັບເຮົາດ້ວຍຫົວໃຈ. ດັ່ງນັ້ນ, ຖ້າຫາກມື້ໜຶ່ງຂ້ອຍຈະກັບມາມີຄວາມຮັກອີກຄັ້ງໜຶ່ງ, ຂ້ອຍຢາກໃຫ້ເຈົ້າຮູ້ໄວ້ວ່າ ຂ້ອຍບໍ່ໄດ້ຟ້າວ, ແຕ່ຂ້ອຍກໍບໍ່ໄດ້ປິດໃຈອີກ. ຂ້ອຍພຽງແຕ່ຢາກໃຫ້ຕົວເອງໄດ້ມີສິດເລືອກຫຼາຍຂຶ້ນ, ລະມັດລະວັງໃນການຕັດສິນໃຈຫຼາຍຂຶ້ນ. ແລະ ກໍບໍ່ຈຳເປັນຕ້ອງຢ້ານທີ່ຈະບໍ່ມີໃຜ, ເພາະວ່າທຸກສິ່ງທີ່ຜ່ານເຂົ້າມາ, ບໍ່ວ່າມັນຈະເຈັບ ຫຼື ດີອີ່ຫຍັງກໍຢ່າ, ຂ້ອຍກໍໄດ້ເຮັດໜ້າທີ່ຂອງຕົວເອງໄດ້ເຕັມທີ່ແລ້ວ, ແລະ ມັນກໍໄດ້ສອນ, ໄດ້ຄັດກອງໃຫ້ຂ້ອຍມາເຖິງຈຸດນີ້ໄດ້. ແລະ ຖ້າມື້ໃດຂ້ອຍພ້ອມທີ່ຈະຮັກ ແລະ ເປີດໃຈອີກ, ຢາກໃຫ້ເຈົ້າຮູ້ໄວ້ວ່າ ຂ້ອຍຕັດສິນໃຈທຸກຢ່າງເພື່ອຕົວເອງທັງນັ້ນ. ບາງຄັ້ງຄວາມຮັກມັນກໍບໍ່ໄດ້ພັງລົງພຽງເພາະຄວາມຜິດພາດຄັ້ງໃຫຍ່, ແຕ່ມັນຄ່ອຍໆພັງລົງຈາກຄວາມຜິດຊ້ຳໆ ຈາກຄົນຄົນໜຶ່ງທີ່ເຂົາໃຫ້ອະໄພມາຕະຫຼອດ. ຫຼາຍຄັ້ງເຂົາເລືອກທີ່ຈະງຽບ, ບໍ່ແມ່ນວ່າເຂົາບໍ່ຮູ້ສຶກ, ແຕ່ເຂົາພະຍາຍາມຮັກສາຄວາມສຳພັນນີ້ຢ່າງສຸດຫົວໃຈ. ເຂົາຍອມຖອຍ, ຍອມປ່ອຍຜ່ານ, ເພື່ອໃຫ້ຄວາມຮັກຄັ້ງນີ້ມັນເດີນຕໍ່ໄປໄດ້, ເຖິງແມ່ນວ່າເຂົາຈະຕ້ອງເປັນຝ່າຍທີ່ເຈັບປວດຢູ່ງຽບໆກໍຢ່າ. ແຕ່ເຈົ້າຮູ້ບໍ່ວ່າການໃຫ້ອະໄພຕະຫຼອດບໍ່ໄດ້ແປວ່າເຂົາບໍ່ເສຍໃຈ, ແຕ່ມັນແປວ່າເຂົາຮັກເຈົ້າຫຼາຍພໍທີ່ຈະຍອມຮັບຄວາມຜິດຫວັງຊ້ຳແລ້ວຊ້ຳອີກຢູ່ແບບນັ້ນໄດ້, ຈົນເຖິງມື້ທີ່ເຂົາບໍ່ເຫຼືອພື້ນທີ່ທີ່ຈະໃຫ້ອະໄພອີກແລ້ວ. ມື້ນັ້ນອາດຈະບໍ່ແມ່ນມື້ທີ່ເຂົາໃຈຈືດໃຈດຳອີ່ຫຍັງ, ບໍ່ແມ່ນມື້ທີ່ເຂົາປ່ຽນໄປ, ແຕ່ມັນຄືມື້ທີ່ເຂົາເມື່ອຍພໍ ແລະ ເຈັບຫຼາຍພໍ ທີ່ເຂົາຈະຕ້ອງຍອມແພ້ຕໍ່ຄວາມຮັກຄັ້ງນີ້. ແລະ ທີ່ເຈັບທີ່ສຸດກໍຄື ເຂົາຍອມແພ້ເພາະໂຕເຈົ້າເອງ, ເພາະວ່າໃນສ່ວນຂອງເຂົາແລ້ວ ເຂົາອຸທິດທັງກາຍ ແລະ ຈິດໃຈມາຫຼາຍເກີນພໍແລ້ວ. ຄວາມຮັກມັນບໍ່ໄດ້ຈົບລົງພຽງເພາະການຮູ້ສຶກໝົດຮັກສະເໝີໄປ, ແຕ່ຫຼາຍຄັ້ງມັນຈົບລົງພຽງເພາະອີກຝ່າຍບໍ່ສາມາດທົນເຈັບປວດເພື່ອໃຜໄດ້ອີກແລ້ວ. ຢ່າປ່ອຍໃຫ້ຄົນທີ່ອົດທົນ ແລະ ໃຫ້ໂອກາດຍອມສູ້ເພື່ອເຮົາ ຕ້ອງເປັນຝ່າຍທີ່ຍອມແພ້ໃນໂຕເຮົາໃນທ້າຍທີ່ສຸດ. ບາງຄັ້ງເຮົາມັກຈະຄິດວ່າຊີວິດເຮົາຈະດີຂຶ້ນໄດ້ກໍຕໍ່ເມື່ອເຮົາມີໃຜບາງຄົນຍ່າງເຂົ້າມາ ເພື່ອທີ່ຈະເຂົ້າມາເຕີມເຕັມ, ເຂົ້າມາຊ່ວຍເຮົາ, ເຂົ້າມາເຮັດໃຫ້ເຮົາຍິ້ມໄດ້ອີກເທື່ອໜຶ່ງ. ແລະ ມັນກໍແມ່ນຄວາມຈິງແຫຼະ. ບາງຄົນເຂົ້າມາແລ້ວເຮັດໃຫ້ຊີວິດເຮົາດີຂຶ້ນອີ່ຫຼີ, ເຂົ້າມາແລ້ວເຮັດໃຫ້ເຮົາຮູ້ສຶກປອດໄພ, ເຮັດໃຫ້ເຮົາຮູ້ສຶກເຫັນຄຸນຄ່າຂອງຕົວເອງ, ເຮັດໃຫ້ໂລກຂອງເຮົາມັນໜ້າຢູ່ຫຼາຍຂຶ້ນ. ແຕ່ພໍມາມື້ໜຶ່ງ ບາງຄົນຍ່າງອອກໄປຈາກຊີວິດເຮົາ, ເຮົາກັບຮູ້ສຶກວ່າຊີວິດເຮົາຄົງຈະພັງ, ຄືຊິບໍ່ຄືເກົ່າ ແລະ ກໍຄືຊິບໍ່ດີຂຶ້ນອີກ. ແຕ່ຄວາມເປັນຈິງກໍຄື ບາງຄົນຍ່າງອອກໄປແລ້ວ ຊີວິດເຮົາກໍດີຂຶ້ນຄືກັນ. ບໍ່ແມ່ນຍ້ອນວ່າເຮົາບໍ່ເສຍໃຈ, ບໍ່ແມ່ນຍ້ອນວ່າເຮົາບໍ່ຮັກ, ແຕ່ມັນເປັນເພາະວ່າບາງຄວາມສຳພັນມັນກໍເມື່ອຍເກີນໄປ. ບາງຄົນຢູ່ໃກ້ແລ້ວ ແຕ່ເຮັດໃຫ້ເຮົາຮູ້ສຶກໂດດດ່ຽວກວ່າຢູ່ຄົນດຽວອີກ. ບາງຄົນຢູ່ນຳແລ້ວ ແຕ່ເຮົາກໍຕ້ອງພະຍາຍາມເປັນຄົນອື່ນຢູ່ຕະຫຼອດເວລາ. ແລະ ບາງຄົນເມື່ອຈາກໄປຈາກເຮົາແລ້ວ ເຂົາບໍ່ໄດ້ຈາກໄປເພື່ອລົງໂທດເຮົາດອກ, ແຕ່ມັນຄືການເປີດພື້ນທີ່ໃຫ້ເຮົາໄດ້ກັບມາເປັນຕົວເອງອີກເທື່ອໜຶ່ງ. ຊີວິດເຮົານີ້ມັນກໍແປກໃດ໋. ບາງຄົນເຂົ້າມາເພື່ອສອນໃຫ້ເຮົາຮູ້ວ່າຮັກເປັນຈັ່ງໃດ, ແລະ ບາງຄົນກໍອອກໄປເພື່ອສອນໃຫ້ເຮົາຮູ້ຈັກການຮັກຕົວເອງຫຼາຍຂຶ້ນ. ບາງຄົນເປັນຂອງຂວັນເນາະ, ແລ້ວກໍບາງຄົນກໍເປັນບົດຮຽນ. ແຕ່ທັງສອງຢ່າງກໍເຮັດໃຫ້ເຮົາເຕີບໂຕຂຶ້ນຫັ້ນແຫຼະ. ເພາະວ່າສຸດທ້າຍແລ້ວ ຊີວິດທີ່ດີຂຶ້ນນີ້ນະ, ມັນບໍ່ໄດ້ຂຶ້ນຢູ່ກັບວ່າໃຜຈະຢູ່ ຫຼື ໃຜຈະໄປ, ແຕ່ມັນຂຶ້ນຢູ່ກັບວ່າຫຼັງຈາກນັ້ນເຮົາໄດ້ກັບມາຢູ່ ແລະ ເປັນຕົວເອງໄດ້ຫຼາຍສ່ຳໃດຕ່າງຫາກ. ເຮົາໄດ້ເຂັ້ມແຂງຂຶ້ນບໍ່? ເຮົາໄດ້ຮູ້ຈັກຄຳວ່າພໍດີຫຼາຍຂຶ້ນບໍ່? ສະນັ້ນແຫຼະເນາະ, ມັນບໍ່ແມ່ນທຸກໆການຍ່າງຈາກໄປຂອງໃຜບາງຄົນນັ້ນຄືການສູນເສຍດອກ. ບາງຄັ້ງມັນຄືການຊ່ວຍຊີວິດເຮົາດ້ວຍຊ້ຳ. ແລະ ມື້ໜຶ່ງເນາະ ເຮົາຈະເຂົ້າໃຈວ່າບາງຄົນເຂົ້າມາກໍເຮັດໃຫ້ຊີວິດເຮົາດີຂຶ້ນແທ້, ແຕ່ບາງຄົນພໍຍ່າງອອກໄປຈາກເຮົາແລ້ວ ຊີວິດເຮົາກໍດີຂຶ້ນຄືກັນ. ພໍເຂົາເລີກກັບເຮົາໄປແລ້ວ ເຂົາໄປຄົບກັບຄົນໃໝ່, ເຮົາຮູ້ສຶກຄືວ່າເຂົາເປັນຄົນທີ່ດີຂຶ້ນ, ອ່ອນໂຍນຂຶ້ນ, ໃສ່ໃຈຫຼາຍຂຶ້ນ ໃນແບບທີ່ເຮົາເຄີຍຂໍແຕ່ກໍບໍ່ເຄີຍໄດ້. ອ້າຍຢາກບອກແບບນີ້ເນາະ, ມັນບໍ່ແມ່ນວ່າເຂົາປ່ຽນເພາະວ່າເຂົາຮັກຄົນໃໝ່ຫຼາຍກວ່າດອກ. ເຖິງວ່າເຂົາຈະກາຍເປັນຄົນທີ່ເຮົາເຄີຍພະຍາຍາມຂໍໃຫ້ເຂົາເປັນແບບນັ້ນມາຕະຫຼອດກະຢ່າ. ແມ່ນຢູ່ວ່າເຮົາເຄີຍອະທິບາຍ, ເຄີຍອົດທົນ, ເຄີຍເຈັບ ເພື່ອຢາກໃຫ້ເຂົາເປັນຄົນທີ່ເປັນແບບນີ້, ແຕ່ຕອນນັ້ນເຂົາກໍບໍ່ໄດ້ຟັງ, ຫຼືບາງທີເຂົາກໍຟັງໄດ໋, ແຕ່ເຂົາເລືອກທີ່ຈະບໍ່ເຮັດຊື່ໆ. ພໍມື້ໜຶ່ງເຮົາຍ່າງອອກມາຈາກເຂົາແລ້ວ, ເຂົາກໍອາດຈະເອົາບົດຮຽນທັງໝົດນີ້ນະໄປໃຊ້ກັບຄົນໃໝ່, ແລ້ວຄົນໃໝ່ກໍໄດ້ຄົບກັບເຂົາໃນເວີຊັນທີ່ເຮົາຮ້ອງຂໍມາຕະຫຼອດ. ມັນເຈັບແຫຼະ, ເຈັບໃນແບບທີ່ເຮົາກໍບໍ່ຮູ້ວ່າເຮົາຊິໄປລົງຢູ່ໃສ. ເພາະວ່າສຸດທ້າຍແລ້ວເຂົາກໍເຮັດໄດ້, ແຕ່ເຂົາເລືອກທີ່ຈະບໍ່ເຮັດກັບເຮົາຊື່ໆໃນແບບນັ້ນ. ແຕ່ກໍຢາກໃຫ້ນ້ອງເຂົ້າໃຈບ່ອນນີ້ອີກຢ່າງໜຶ່ງເນາະ, ການທີ່ເຂົາປ່ຽນແປງ ມັນບໍ່ໄດ້ແປວ່າເຮົາບໍ່ດີພໍ, ແຕ່ມັນແປວ່າເຮົາຍັງເຈີຄົນທີ່ຍັງບໍ່ພ້ອມທີ່ຈະເປັນຄົນດີໃຫ້ເຮົາຊື່ໆ. ບາງຄົນກໍຕ້ອງເສຍບາງຄົນໄປກ່ອນ ເຖິງຈະຮູ້ວ່າຄວນຈະຮັກສາຄົນຕໍ່ໄປແບບໃດ. ສະນັ້ນກໍຈື່ເອົາໄວ້ແຫຼະເນາະວ່າຄົນທີ່ແມ່ນບໍ່ຕ້ອງຖ້າໃຫ້ເຮົາຍ່າງອອກມາແລ້ວເຂົາຈຶ່ງຈະປັບໂຕດອກ, ແຕ່ວ່າເຂົາຈະຕ້ອງຮູ້ຈັກປັບປຸງໂຕເອງໃນມື້ທີ່ຍັງຈັບມືເຮົາຢູ່. ແຕ່ຖ້າຫາກມື້ນີ້ໂຕຍັງຮູ້ສຶກເຈັບປວດ, ຍັງຮູ້ສຶກເສຍດາຍ, ກໍຢາກໃຫ້ຮູ້ໄວ້ວ່າຢ່າງໜ້ອຍຄວາມຮູ້ສຶກກໍບໍ່ໄດ້ເສຍເປົ່າດອກ, ເພາະວ່າໂຕເອງກໍໄດ້ຮຽນຮູ້ແລ້ວເນາະວ່າຄວາມຮັກທີ່ຈະຕ້ອງຮ້ອງຂໍນະ ມັນບໍ່ແມ່ນຄວາມຮັກທີ່ເຮົາຄວນຈະຢູ່ຕໍ່. ອ້າຍກໍເຊື່ອວ່າມື້ໜຶ່ງຫັ້ນນະ ມັນຈະມີໃຜຈັກຄົນໜຶ່ງທີ່ໄດ້ຄົບກັບໂຕໃນເວີຊັນທີ່ໂຕກໍອາດຈະບໍ່ຕ້ອງຮ້ອງຂໍອີ່ຫຍັງເລີຍ, ເພາະວ່າໂຕຫັ້ນນະກໍຄວນຈະໄດ້ຮັບໃນສິ່ງທີ່ໂຕຄາດຫວັງໄວ້ຄືກັນ. ຄວາມຮັກມັນຄວນຈະເປັນແບບນັ້ນ. ບາງຄັ້ງໃນຄວາມສຳພັນ ເຮົາຮູ້ສຶກວ່າເຮົາພະຍາຍາມເຮັດທຸກຢ່າງເຕັມທີ່ແລ້ວ, ຕັ້ງໃຈ, ໃສ່ໃຈ, ໃຫ້ເວລາ, ໃຫ້ຄວາມສຳຄັນຕະຫຼອດ, ພະຍາຍາມທຸກຢ່າງຈົນບາງທີມັນເຮັດໃຫ້ເຮົາຮູ້ສຶກວ່າເຮົາເຮັດທຸກຢ່າງເຕັມທີ່ອີ່ຫຼີແລ້ວໃດ໋. ແຕ່ສິ່ງທີ່ເຮົາໄດ້ກັບຄືນມາກັບກາຍເປັນຄວາມຮູ້ສຶກທີ່ມັນເບົາບາງຈົນໜ້າແປກໃຈ, ຈົນອົດບໍ່ໄດ້ຈະຕັ້ງຄຳຖາມຖາມຕົວເອງວ່າ ຫຼືວ່າທີ່ຈິງແລ້ວເຮົາຍັງບໍ່ດີພໍສຳລັບເຂົາ. ແຕ່ຄວາມຈິງບາງຢ່າງທີ່ຟັງແລ້ວອາດຈະເຈັບຢູ່ກໍຄື ມັນອາດຈະບໍ່ແມ່ນຍ້ອນວ່າເຮົາບໍ່ດີພໍດອກ, ແຕ່ມັນເປັນຍ້ອນເຂົາເລືອກທີ່ຈະເປັນແບບນັ້ນ. ເຮົາໃຫຍ່ຂຶ້ນມາຮອດໄວສ່ຳນີ້ເນາະ, ເຮົາຖືກສອນມາຕະຫຼອດວ່າ ຖ້າເຮົາຢາກໄດ້ອີ່ຫຍັງ ເຮົາຕ້ອງພະຍາຍາມໃຫ້ເຕັມທີ່, ພະຍາຍາມໃຫ້ຫຼາຍຂຶ້ນ, ເຮັດໃຫ້ດີຂຶ້ນ, ອົດທົນໃຫ້ຫຼາຍຂຶ້ນ, ແລ້ວເຮົາຈະໄດ້ຮັບໝາກຜົນທີ່ດີເອງ. ແຕ່ບາງຄັ້ງກັບຄວາມສຳພັນມັນກໍບໍ່ໄດ້ເປັນແບບນັ້ນສະເໝີໄປ, ເພາະວ່າຄວາມສຳພັນມັນບໍ່ແມ່ນການທີ່ເຮົາເຂົ້າຫ້ອງສອບເສັງແລ້ວເຮົາພະຍາຍາມຕັ້ງໃຈເບິ່ງບົດຮຽນ, ເລົ່າບົດຮຽນ ແລ້ວໄປເສັງ ແລ້ວເຮົາຈະໄດ້ຄະແນນດີ ແລ້ວເຮົາຈະຜ່ານ. ແຕ່ມັນຄືການທີ່ຄົນສອງຄົນເລືອກທີ່ຈະພະຍາຍາມໄປນຳກັນ. ຖ້າອີກຝ່າຍເລືອກທີ່ຈະເພີກເສີຍ ຫຼື ເຮັດໄດ້ສ່ຳນັ້ນ, ເລືອກທີ່ຈະບໍ່ພະຍາຍາມເພື່ອກັນ, ຕໍ່ໃຫ້ເຮົາພະຍາຍາມເພື່ອເຂົາສ່ຳໃດນະ, ມັນກໍໄປຕໍ່ບໍ່ໄດ້ຢູ່ດີແຫຼະ. ບາງທີເຮົາຮູ້ສຶກວ່າເຂົາຄືບໍ່ໃສ່ໃຈເຮົາຫັ້ນນະ, ມັນບໍ່ແມ່ນຍ້ອນວ່າເຮົາບໍ່ຄູ່ຄວນກັບຄວາມໃສ່ໃຈນັ້ນໃດ໋, ແຕ່ມັນເປັນເພາະເຂົາພໍໃຈທີ່ຈະໃຫ້ເຮົາສ່ຳນັ້ນອີ່ຫຼີ. ຄົນເຮົາມັນມີເພດານໃນຄວາມພະຍາຍາມບໍ່ເທົ່າກັນຢູ່ແລ້ວ. ສຳລັບເຮົາ, ເຮົາອາດຈະໃຫ້ເຂົາເຕັມ 100, ແຕ່ສຳລັບເຂົາ 50 ນັ້ນອາດຈະເຕັມທີ່ແລ້ວ. ແລະທີ່ເຈັບທີ່ສຸດກໍຄືເຂົາບໍ່ໄດ້ຮູ້ສຶກວ່າຕົວເອງຜິດດ້ວຍຊ້ຳ, ເພາະວ່າໃນໂລກຂອງເຂົາແລ້ວ ການໃຫ້ສ່ຳນັ້ນມັນພຽງພໍແລ້ວ. ເພາະສະນັ້ນເນາະ, ເຮົາບໍ່ສາມາດເອົາມາດຕະຖານຂອງຄົນອື່ນມາວັດຄຸນຄ່າຂອງຕົວເອງໄດ້ດອກ. ການທີ່ເຂົາໃຫ້ເຮົາມາສ່ຳນັ້ນ ບໍ່ໄດ້ແປວ່າເຮົາບໍ່ມີຄຸນຄ່າ ຫຼື ບໍ່ເໝາະສົມກັບເຂົາເລີຍ. ມັນແປວ່າເຂົາມີໃຫ້ເຮົາໄດ້ແຕ່ສ່ຳນັ້ນ. ແລະເຮົາກໍບໍ່ຈຳເປັນຕ້ອງລົດຄຸນຄ່າຕົວເອງເພື່ອໃຫ້ພໍດີກັບສິ່ງທີ່ເຂົາໃຫ້ເຮົາດອກ. ເຮົາບໍ່ຈຳເປັນຕ້ອງເກັ່ງກວ່ານີ້, ເຮົາບໍ່ຈຳເປັນຕ້ອງພະຍາຍາມຫຼາຍກວ່ານີ້ ເພື່ອໃຫ້ໃຜຈັກຄົນມາຮັກເຮົາ. ເພາະສຳລັບຄົນທີ່ແມ່ນອີ່ຫຼີເລີຍນະ, ຄວາມພະຍາຍາມຂອງເຮົາຈະບໍ່ເຄີຍຖືກເບິ່ງຂ້າມດອກ. ມັນຈະຖືກເບິ່ງເຫັນ, ຈະຖືກໃຫ້ຄ່າ ແລະຈະຖືກຮັກສາໄວ້. ສ່ວນໃຜຈະເລືອກຈະຢຸດຢູ່ສ່ຳນັ້ນ, ປ່ອຍໃຫ້ເຂົາເປັນແບບນັ້ນຕໍ່ໄປໂລດ. ແຕ່ເຮົາເອງຕ່າງຫາກທີ່ຈະບໍ່ເລືອກຢູ່ຈຸດທີ່ເຂົາໃຫ້ຄ່າເຮົາສ່ຳນັ້ນ. ທຸກຄວາມພະຍາຍາມຂອງເຮົາມັນມີຄວາມໝາຍ. ໜ້າທີ່ຂອງເຮົາຕອນນີ້ບໍ່ແມ່ນການພະຍາຍາມໃຫ້ຫຼາຍຂຶ້ນ, ແຕ່ມັນຄືການທີ່ເຮົາລຸກຍ່າງຕໍ່, ຍ່າງຕໍ່ໄປໃນບ່ອນທີ່ຄວາມຮູ້ສຶກຂອງເຮົາບໍ່ຕ້ອງຖືກຕັ້ງຄຳຖາມ ແລະຄວາມພະຍາຍາມຂອງເຮົາມັນມີຄ່າເທົ່າທີ່ມັນຄວນຈະເປັນ. ເຈົ້າບໍ່ໄດ້ຕິດຄ້າງອີ່ຫຍັງຂ້ອຍແລ້ວ, ເພາະທຸກຢ່າງທີ່ຂ້ອຍເຮັດ ມັນມາຈາກຄວາມຮັກ, ມັນບໍ່ແມ່ນໜ້າທີ່, ບໍ່ແມ່ນຂໍ້ຜູກມັດ, ແຕ່ເປັນຍ້ອນຂ້ອຍເລືອກທີ່ຈະເຮັດເພື່ອເຈົ້າ. ຂ້ອຍເລືອກເຈົ້າໃນມື້ທີ່ຂ້ອຍບໍ່ຈຳເປັນຕ້ອງເລືອກ. ຂ້ອຍໃຫ້ໂດຍທີ່ຂ້ອຍບໍ່ໄດ້ຈົດໄວ້ວ່າຂ້ອຍໃຫ້ໄປສ່ຳໃດ. ຂ້ອຍຢູ່ໂດຍທີ່ຂ້ອຍບໍ່ໄດ້ຮຽກຮ້ອງອີ່ຫຍັງຕອບແທນກັບມາ. ແລະກໍແມ່ນ, ເຈົ້າບໍ່ໄດ້ຕິດຄ້າງອີ່ຫຍັງຂ້ອຍເລີຍ. ແຕ່ຄວາມຈິງອີກດ້ານໜຶ່ງກໍຄື, ຢ່າເຂົ້າໃຈຜິດວ່າຄວາມຮັກແບບນັ້ນມັນບໍ່ມີຄ່າ, ເພາະທຸກຄັ້ງທີ່ຂ້ອຍໃຫ້ເຈົ້າ, ຂ້ອຍກໍໃຫ້ສ່ວນໜຶ່ງຂອງຕົວເອງໄປຄືກັນ. ຂ້ອຍຢູ່ກັບເຈົ້າໃນມື້ທີ່ຂ້ອຍເອງກໍເມື່ອຍ. ຂ້ອຍຮັບຟັງເຈົ້າໃນມື້ທີ່ຂ້ອຍຢາກໃຫ້ໃຜຈັກຄົນຮັບຟັງຂ້ອຍຄືກັນ. ຂ້ອຍເລືອກທີ່ຈະໃຈດີ ທັງໆທີ່ໃນໃຈຂ້ອຍກໍເຈັບຄືກັນ. ບໍ່ແມ່ນຍ້ອນວ່າຂ້ອຍອ່ອນແອ, ແຕ່ກໍຍ້ອນວ່າຂ້ອຍຮັກເຈົ້າຫັ້ນແຫຼະ. ຮັກທີ່ມັນອອກມາຈາກສ່ວນເລິກຂອງຫົວໃຈຂອງຂ້ອຍອີ່ຫຼີນີ້ແຫຼະ. ສະນັ້ນແຫຼະ, ເຈົ້າບໍ່ໄດ້ຕິດຄ້າງອີ່ຫຍັງຂ້ອຍຄືທີ່ຂ້ອຍບອກໄວ້. ແຕ່ຂ້ອຍກໍຫວັງວ່າຈັກມື້ໜຶ່ງເຈົ້າຈະເຂົ້າໃຈວ່າ ການຖືກຮັກແບບນັ້ນມັນບໍ່ແມ່ນເລື່ອງທຳມະດາ. ການມີໃຜຈັກຄົນໜຶ່ງທີ່ໃຫ້ໂດຍບໍ່ຕ້ອງຄິດ, ຢູ່ໂດຍບໍ່ໄດ້ຮຽກຮ້ອງຫຍັງ ແລະກໍຮັກໂດຍທີ່ບໍ່ໄດ້ນັບວ່າໃຜໃຫ້ຫຼາຍກວ່າ. ຄວາມຮັກແບບນີ້ມັນຫາຍາກສ່ຳໃດ. ເວລາຜ່ານໄປ, ເຮົາເປັນຜູ້ໃຫຍ່ຂຶ້ນ, ເຮົາຈຶ່ງຈະຮູ້ວ່າຄວາມຮັກບາງແບບມັນກໍບໍ່ໄດ້ຕ້ອງການອີ່ຫຍັງຕອບແທນດອກ. ແຕ່ມັນກໍບໍ່ໄດ້ແປວ່າຄວາມຮັກແບບນັ້ນມັນບໍ່ມີຄ່າໃດ໋. ເພາະຄົນທີ່ຮັກແບບນັ້ນໄດ້ນະ, ເຂົາບໍ່ໄດ້ໃຫ້ຍ້ອນວ່າເຂົາມີເຫຼືອ, ແຕ່ເຂົາໄຫ້ທັງໆທີ່ເຂົາກໍໃຊ້ຫົວໃຈຂອງເຂົາຄືກັນ. ແລະ ບາງຄັ້ງຕອນທີ່ເຮົາເສຍເຂົາໄປ, ເຮົາຈຶ່ງຈະເຂົ້າໃຈວ່າສິ່ງທີ່ເຄີຍມີມັນງຽບ, ແຕ່ມັນກໍມີຄ່າຫຼາຍສ່ຳໃດ. ສຸດທ້າຍແລ້ວ ຄວາມຮັກທີ່ບໍ່ໄດ້ຮຽກຮ້ອງຫຍັງຫັ້ນນະ, ມັນບໍ່ແມ່ນຄວາມຮັກທີ່ບໍ່ມີຄວາມໝາຍ, ແຕ່ມັນຄືຄວາມຮັກທີ່ເລິກເຊິ່ງໂດຍທີ່ບໍ່ຈຳເປັນຕ້ອງເວົ້າອີ່ຫຍັງອີກເລີຍ. ແລະ ຄົນທີ່ເຄີຍໄດ້ຮັບຄວາມຮັກແບບນັ້ນນະ ຈະເຂົ້າໃຈກໍຕໍ່ເມື່ອເຂົາບໍ່ເຫຼືອ ຫຼື ບໍ່ໄດ້ຮັບອີ່ຫຍັງແບບນັ້ນອີກແລ້ວ. ມີປະໂຫຍກໜຶ່ງເນາະ ທີ່ເຮົາມັກຈະໄດ້ຍິນກັນດຸໆ ກໍຄື ຄວາມຮັກມັນກິນບໍ່ໄດ້. ຟັງເບິ່ງຄືເປັນຄຳເຕືອນຂອງຜູ້ໃຫຍ່ເນາະ, ແຕ່ເລິກໆແລ້ວ ມັນກໍເຮັດໃຫ້ຫຼາຍຄົນຮູ້ສຶກເຈັບແບບງຽບໆແຫຼະ. ເພາະວ່າມັນຄືກັບວ່າຄວາມຮັກຂອງເຮົາກຳລັງຖືກເອົາໄປຊັ່ງນ້ຳໜັກດ້ວຍເລື່ອງຕົ້ນທຶນຂອງຊີວິດ. ເງິນເດືອນເຂົາໄດ້ເທົ່າໃດ? ຄອບຄົວເປັນຈັ່ງໃດ? ມີເຮືອນຫຼັງໃຫຍ່ບໍ່? ມີລົດບໍ່? ໝັ້ນຄົງຫຼາຍສ່ຳໃດ? ແລະ ສຸດທ້າຍຄວາມຮູ້ສຶກທີ່ເຮົາມີມັນກໍກາຍເປັນພຽງສ່ວນປະກອບສຳຮອງຊື່ໆ. ແຕ່ວ່າຄວາມຈິງແລ້ວເນາະ, ຄຳວ່າຄວາມຮັກມັນກິນບໍ່ໄດ້ນີ້ ມັນກໍບໍ່ໄດ້ຜິດທັງໝົດດອກ. ເພາະວ່າຊີວິດຈິງມັນກໍຕ້ອງມີຄ່າໃຊ້ຈ່າຍເນາະ, ມີພາລະ, ມີຄວາມຮັບຜິດຊອບ. ຄວາມຮັກຢ່າງດຽວມັນກໍບໍ່ໄດ້ຈ່າຍຄ່າເຊົ່າ, ບໍ່ໄດ້ຈ່າຍຄ່າຜ່ອນລົດ, ຜ່ອນບ້ານ, ບໍ່ໄດ້ລ້ຽງຄອບຄົວ, ບໍ່ໄດ້ດູແລອະນາຄົດເຮົາໄດ້. ແຕ່ວ່າໃນອີກມຸມໜຶ່ງເນາະ, ການທີ່ເຮົາເອົາຕົ້ນທຶນຊີວິດມາຕັດສິນຄວາມຮັກທັງໝົດນີ້ ມັນກໍເປັນເລື່ອງທີ່ໂຫດເກີນໄປຄືກັນ. ເພາະວ່າມັນບໍ່ແມ່ນທຸກຄົນທີ່ເກີດມາພ້ອມດ້ວຍຕົ້ນທຶນທີ່ສ່ຳກັນ. ບາງຄົນກໍເລີ່ມຈາກສູນ, ບາງຄົນກໍຕ້ອງສ້າງດ້ວຍຕົວເອງທຸກຢ່າງ, ບາງຄົນຕ້ອງໃຊ້ເວລາເພື່ອໄປເຖິງຈຸດທີ່ເຮົາເອີ້ນວ່າຄວາມໝັ້ນຄົງ. ແລ້ວຄຳຖາມກໍຄື ໃນລະຫວ່າງທາງທີ່ເຂົາກຳລັງສ້າງເນື້ອສ້າງໂຕຫັ້ນນະ, ເຂົາບໍ່ມີສິດທີ່ຈະຮັກໃຜໄດ້ເລີຍຫວາ? ຫຼືວ່າເຂົາຕ້ອງຖ້າໃຫ້ຕົວເອງພ້ອມທຸກຢ່າງແລ້ວຈຶ່ງສາມາດໃຊ້ຄວາມຮູ້ສຶກໄດ້? ຊີວິດຈິງມັນກໍບໍ່ໄດ້ລຽງເປັນລຳດັບແບບນັ້ນສະເໝີໄປ. ຫຼາຍຄັ້ງຄວາມຮັກມັນກໍເກີດຈາກຕອນທີ່ເຮົາບໍ່ມີຫຍັງເລີຍນີ້ແຫຼະ. ແລະ ບາງຄົນເຂົາກໍສາມາດເຕີບໂຕໄປນຳກັນໄດ້. ບໍ່ໄດ້ຖ້າໃຫ້ໃຜມີພ້ອມກ່ອນແລ້ວຈຶ່ງຍ່າງເຂົ້າຫາກັນ. ເຊິ່ງມັນກໍເລີຍເຮັດໃຫ້ຄຳວ່າຮັກກິນບໍ່ໄດ້ນີ້ ມັນຟັງເບິ່ງຄືໜ້າເສົ້າ. ມັນເສົ້າຢູ່ບ່ອນວ່າຄວາມຮູ້ສຶກຢ່າງດຽວມັນບໍ່ມີຄ່າຫຍັງເລີຍ. ແຕ່ຄວາມຈິງທີ່ເລິກເຊິ່ງກວ່ານັ້ນກໍຄື ຄວາມຮັກກໍບໍ່ແມ່ນອາຫານ. ມັນບໍ່ແມ່ນສິ່ງທີ່ໃຊ້ໄວ້ກິນ. ມັນມີໄວ້ເພື່ອໃຫ້ເຮົາໄດ້ໃຊ້ຄວາມຮູ້ສຶກຮ່ວມກັນ. ມີໄວ້ເປັນແຮງບັນດານໃຈໃນມື້ທີ່ຊີວິດເຮົາມັນເຈີບັນຫາໜັກໆ. ມີໄວ້ໃຫ້ເປັນກຳລັງໃຈໃຫ້ກັນໃນມື້ທີ່ເຮົາຍັງໄປບໍ່ຮອດໃສ. ເຊິ່ງກໍແມ່ນແຫຼະເນາະ, ຄວາມຮັກມັນອາດຈະກິນບໍ່ໄດ້. ແຕ່ຊີວິດຖ້າຫາກບໍ່ມີຄວາມຮັກເຂົ້າມາກ່ຽວຂ້ອງເລີຍ, ມັນກໍເປັນຊີວິດແບບເປົ່າໆຊື່ໆ. ເຊິ່ງບັນຫາອີ່ຫຼີແລ້ວມັນບໍ່ແມ່ນວ່າຄວາມຮັກມັນກິນບໍ່ໄດ້, ແຕ່ມັນຄືການທີ່ເຮົາກຳລັງເອົາຄວາມຢ້ານໃນອະນາຄົດມາປິດໂອກາດຂອງຄວາມຮັກ. ຢ້ານລຳບາກ, ຢ້ານບໍ່ໝັ້ນຄົງ, ຢ້ານອະນາຄົດໄປກັນບໍ່ລອດ, ແລ້ວເຮົາກໍເລືອກສິ່ງທີ່ມັນໜ້າຈະປອດໄພກວ່າ. ເຊິ່ງມັນກໍບໍ່ແມ່ນເລື່ອງທີ່ຜິດເນາະ. ແຕ່ໃນຂະນະດຽວກັນ, ຄົນທີ່ຖືກບອກວ່າຄວາມຮັກມັນກິນບໍ່ໄດ້ຫັ້ນນະ, ເຂົາກໍມີສິດທີ່ຈະຮູ້ສຶກວ່າເຂົາກຳລັງຖືກຕັດສິນຈາກຕົ້ນທຶນຊີວິດຂອງຕົວເອງຄືກັນ. ບໍ່ແມ່ນຈາກຫົວໃຈ, ບໍ່ແມ່ນຈາກຄວາມຕັ້ງໃຈ, ແຕ່ຖືກຕັດສິນຈາກສິ່ງທີ່ເຂົາບໍ່ມີ. ແລະ ມັນເຈັບປວດ, ເພາະວ່າບາງທີ ນະຕອນນັ້ນເຂົາກໍອາດຈະຍັງບໍ່ມີສັກກະຍະພາບທີ່ຈະເຮັດໃຫ້ຕົວເອງໝັ້ນຄົງໄດ້ເທື່ອ. ເຂົາພຽງຢູ່ລະຫວ່າງທາງໃນການສ້າງເນື້ອສ້າງໂຕ. ເຊິ່ງເມື່ອເຮົາໃຫຍ່ຂຶ້ນເນາະ, ເຮົາຈະເຂົ້າໃຈຄຳວ່າຄວາມຮັກຢ່າງດຽວອາດຈະບໍ່ພຽງພໍ. ແຕ່ວ່າຄວາມພ້ອມຢ່າງດຽວກໍບໍ່ໄດ້ແປວ່າເຮົາຈະຮັກກັນໄດ້ໃດ໋. ເຊິ່ງບາງຄົນມີພ້ອມທຸກຢ່າງ, ແຕ່ວ່າອາດຈະບໍ່ໄດ້ໃຊ້ຫົວໃຈ ແລະ ຄວາມຮູ້ສຶກຮ່ວມກັບໃຜກໍມີ. ສຸດທ້າຍມັນບໍ່ໄດ້ມີຄຳຕອບດຽວເນາະສຳລັບເລື່ອງນີ້. ເຊິ່ງມັນມີແຕ່ຄຳຖາມດຽວຫັ້ນແຫຼະເນາະ ວ່າເຮົາກຳລັງເລືອກຈາກສິ່ງໃດ? ເລືອກຈາກຄວາມຮັກ ຫຼືວ່າເລືອກຈາກຄວາມຢ້ານໃນອະນາຄົດ? ແລະ ເຮົາຈະຍອມຮັບຜົນຂອງມັນໄດ້ບໍ່? ເພາະວ່າເລື່ອງຄວາມຮັກກິນບໍ່ໄດ້ນີ້ ອາດຈະເປັນຄວາມຈິງສຳລັບໃຜບາງຄົນ, ແຕ່ສຳລັບອີກຄົນ, ຄວາມຮັກກໍອາດຈະເປັນເຫດຜົນດຽວທີ່ເຂົາຢາກສູ້ຕໍ່. ຖ້າຫາກເຈົ້າເປັນຄົນໜຶ່ງທີ່ຖືກບອກວ່າມີຄວາມຮັກຢ່າງດຽວມັນກິນບໍ່ໄດ້ດອກ, ຢ່າຟ້າວຄິດວ່າຄວາມຮັກຂອງຕົວເອງບໍ່ມີຄ່າ, ເພາະວ່າເຈົ້າອາດຈະຢູ່ໃນສັງຄົມທີ່ບາງຄົນກຳລັງໃຫ້ຄວາມສຳຄັນກັບຄວາມໝັ້ນຄົງໃນອະນາຄົດຫຼາຍກວ່າຄວາມຮູ້ສຶກຊື່ໆ. ແລ້ວມັນກໍບໍ່ໄດ້ແປວ່າເຈົ້າຜິດ. ມັນພຽງແປວ່າເຮົາແຕ່ລະຄົນກຳລັງເບິ່ງມຸມມອງຂອງຄວາມຮັກນີ້ນະ ຄົນລະມຸມກັນກໍເທົ່ານັ້ນ. ເຈົ້າເຄີຍຖ້າໃຜຈັກຄົນໜຶ່ງບໍ່? ຄົນທີ່ເຈົ້າຄິດວ່າເຂົາຈະກັບມາ. ບໍ່ແມ່ນວ່າເຂົາສັນຍາໄວ້ວ່າເຂົາຈະກັບມາ, ແຕ່ເປັນຍ້ອນວ່າເຈົ້າເຊື່ອວ່າເຂົາຈະກັບມາ. ເຈົ້າຍັງຄົງໃຊ້ຊີວິດຂອງເຈົ້າຕໍ່ໄປ, ຍັງໄປວຽກ, ຍັງໄປເຈີຜູ້ຄົນ, ຍັງຫົວຍັງຍິ້ມໄດ້ໃນບາງມື້. ແຕ່ເລິກໆແລ້ວ ມີບາງສ່ວນໃນໃຈທີ່ຍັງເວັ້ນໄວ້ໃຫ້ເຂົາຢູ່ສະເໝີ. ເຈົ້າອາດຈະບໍ່ໄດ້ເວົ້າເຖິງເຂົາຕະຫຼອດດອກ, ບໍ່ໄດ້ເລົ່າໃຫ້ໃຜຟັງ, ແຕ່ວ່າມີບາງຊ່ວງເວລາໃນຄວາມຝັນເຂົາກໍຍັງແວະ, ກໍຍັງວຽນມາຫາຢູ່. ໂດຍທີ່ເຈົ້າກໍບໍ່ຮູ້ວ່າມັນດ້ວຍເຫດຜົນອີ່ຫຍັງມັນຈຶ່ງເປັນແບບນັ້ນ. ບາງເພງ, ບາງສະຖານທີ່ ຫຼືພຽງແຕ່ບາງຊ່ວງເວລາທີ່ມັນງຽບໆຫັ້ນນະ, ມັນເຮັດໃຫ້ເຈົ້າຄິດຮອດເຂົາ. ຄືກັບວ່າທຸກຢ່າງມັນບໍ່ເຄີຍຈົບລົງອີ່ຫຼີນີ້ແຫຼະ. ການລໍຖ້າແບບນີ້ມັນບໍ່ໄດ້ຊັດເຈນຄືການທີ່ເຮົາຖ້າລົດ ຫຼືວ່າຖ້າໃຜຈັກຄົນທີ່ເຮົານັດກັນໄວ້ໃດ໋. ມັນບໍ່ມີເວລາ, ບໍ່ມີຄຳຕອບ, ມັນບໍ່ມີແມ້ແຕ່ສັນຍານວ່າມັນຈະຈົບລົງຕອນໃດ. ເຈົ້າກໍເລີຍຍັງຕິດຢູ່ກັບມັນແບບນັ້ນ, ແບບກຶ່ງໆຫວັງ, ກຶ່ງໆປ່ອຍໄປ. ບາງມື້ເຈົ້າອາດຈະຄິດວ່າ ເຮົາໜ້າຈະໂອເຄແລ້ວແຫຼະ. ແຕ່ພໍມີອີ່ຫຍັງບາງຢ່າງມາກະທົບ, ກາຍໄປເຫັນສະຖານທີ່ທີ່ເຄີຍໄປນຳກັນ, ຄວາມຮູ້ສຶກເກົ່າໆກໍຍັງກັບມາຢູ່. ເຈົ້າເລີ່ມຈະຖາມຕົວເອງແລ້ວເນາະວ່າ ເຮົາກຳລັງຖ້າອີ່ຫຍັງຢູ່? ເຮົາຖ້າເຂົາ ຫຼືວ່າເຮົາຍັງຖ້າຄວາມຮູ້ສຶກເກົ່າໆໃນຕອນທີ່ເຄີຍມີເຂົາຢູ່? ເພາະວ່າບາງເທື່ອເນາະ, ສິ່ງທີ່ເຮົາຄິດຮອດຫັ້ນນະ, ອາດຈະບໍ່ແມ່ນໂຕເຂົາໃນຕອນນີ້, ແຕ່ກັບເປັນໂຕເຂົາໃນມື້ນັ້ນ, ມື້ທີ່ເຂົາຍັງເລືອກເຮົາ, ມື້ທີ່ທຸກໆຢ່າງສຳລັບກັນແລະກັນຍັງມີຄວາມໝາຍຢູ່. ແລະນັ້ນແຫຼະເນາະ ຄືສິ່ງທີ່ເຮັດໃຫ້ການຖ້ານັ້ນມັນຍາກ. ມັນບໍ່ແມ່ນເພາະວ່າເຂົາສຳຄັນ, ແຕ່ວ່າຄວາມຊົງຈຳໃນຕອນນັ້ນມັນຍັງຊັດເຈນເກີນໄປໃນຄວາມຮູ້ສຶກ. ເຈົ້າອາດຈະເຄີຍບອກຕົວເອງວ່າ ຖ້າເຂົາກັບມາ, ເຮົາກໍຈະບໍ່ຄືເກົ່າແລ້ວ. ແຕ່ເລິກໆແລ້ວ, ເຈົ້າກໍຍັງບໍ່ແນ່ໃຈຄືກັນວ່າຖ້າເຂົາກັບມາອີ່ຫຼີແລ້ວ, ເຈົ້າຈະປ່ອຍເຂົາໄປໄດ້ບໍ່? ເມື່ອເວລາຜ່ານໄປ, ເຈົ້າໄດ້ເລີ່ມໃຊ້ຊີວິດທີ່ດີຂຶ້ນ, ເລີ່ມມີມື້ທີ່ດີຫຼາຍຂຶ້ນ, ເລີ່ມຍິ້ມເລີ່ມຫົວໄດ້ຫຼາຍຂຶ້ນໂດຍທີ່ບໍ່ມີເຂົາ. ເຖິງວ່າມີບາງຄືນເນາະທີ່ເຈົ້າຮູ້ສຶກວ່າງເປົ່າແບບອະທິບາຍບໍ່ໄດ້, ເຊິ່ງມັນບໍ່ແມ່ນຍ້ອນວ່າເຮົາຍັງຢາກກັບໄປ, ແຕ່ຍ້ອນວ່າເຮົາຍັງບໍ່ເຄີຍກ້າວຂ້າມຜ່ານມັນໄດ້ອີ່ຫຼີຈັກເທື່ອຕ່າງຫາກ. ເພາະວ່າລະຫວ່າງທັງສອງຄົນແລ້ວມັນບໍ່ມີຄຳຈາກລາ, ບໍ່ມີບົດສະຫຼຸບ, ມັນມີພຽງແຕ່ການຫາຍໄປຂອງກັນແລະກັນ. ແລະບາງຄັ້ງການບໍ່ມີຄຳຕອບແບບນີ້ແຫຼະ ມັນເຈັບປວດກວ່າການທີ່ເຮົາເຫັນຄຳຕອບທີ່ຊັດເຈນດ້ວຍຊ້ຳ. ເຈົ້າອາດຈະເຄີຍຄິດວ່າ ພຽງແຕ່ຮູ້ວ່າເຂົາບໍ່ຮັກເຮົາແລ້ວ, ເຮົາກໍໜ້າຈະເດີນຕໍ່ໄດ້. ແຕ່ຄວາມຈິງແລ້ວຊີວິດມັນບໍ່ໄດ້ໃຈດີກັບເຮົາຂະໜາດນັ້ນ. ບາງເລື່ອງມັນບໍ່ມີຄຳອະທິບາຍ, ມັນບໍ່ມີຈຸດເວລາ ແລະກໍບໍ່ມີວັນກັບມາອີກ. ແລະເຮົາເອງກໍຕ້ອງໄດ້ຮຽນຮູ້ທີ່ຈະຢູ່ກັບຄຳຖາມນັ້ນໂດຍບໍ່ມີຄຳຕອບ. ການຖ້າໃຜຈັກຄົນໜຶ່ງທີ່ເຂົາບໍ່ກັບມາແລ້ວ, ມັນບໍ່ໄດ້ເຮັດໃຫ້ເຮົາອ່ອນແອດອກ, ແຕ່ມັນໝາຍຄວາມວ່າຄັ້ງໜຶ່ງໃນຊີວິດເຮົາເຄີຍຮັກໃຜຢ່າງຈິງຈັງແບບນີ້ແຫຼະ. ເຈົ້າເຄີຍເຊື່ອ, ເຄີຍທຸ່ມເທ, ເຄີຍເຫັນອະນາຄົດກັບໃຜຈັກຄົນໜຶ່ງ, ແລະມັນກໍບໍ່ແມ່ນເລື່ອງທີ່ງ່າຍເລີຍທີ່ຈະດຶງຕົວເອງອອກມາຈາກສິ່ງນັ້ນ. ແຕ່ໃນຂະນະດຽວກັນ, ການທີ່ເຮົາຖ້າເຂົາໄປເລື້ອຍໆ ໂດຍທີ່ເຂົາບໍ່ໄດ້ຢູ່ບ່ອນນີ້ແລ້ວຫັ້ນນະ, ມັນກໍເຮັດໃຫ້ເຮົາຄ່ອຍໆຫາຍໄປຈາກຊີວິດຂອງຕົວເອງຄືກັນໄດ໋. ເຈົ້າອາດຈະເລີ່ມລັງເລ, ເລີ່ມບໍ່ກ້າເປີດໃຈ, ເລີ່ມໃຊ້ຊີວິດແບບເພື່ອເຂົາຈະກັບມາ. ແລະນັ້ນແຫຼະຄືຈຸດທີ່ເຈົ້າຕ້ອງຖາມຕົວເອງອີກຄັ້ງໜຶ່ງເນາະວ່າ ເຮົາຍັງຢາກຖ້າເຂົາ ຫຼືເຮົາພຽງຢ້ານທີ່ຈະປ່ອຍເຂົາກັນແທ້? ເພາະວ່າບາງທີການປ່ອຍມັນບໍ່ໄດ້ໝາຍເຖິງການລືມ, ແຕ່ມັນໝາຍເຖິງການທີ່ເຮົາຍອມຮັບວ່າເຂົາຈະບໍ່ກັບມາແລ້ວໃນຊ່ວງຊີວິດນີ້ຂອງເຮົາ. ແລະເຮົາເອງກໍຕ້ອງກັບມາຢູ່ກັບຊີວິດຂອງຕົວເອງໃຫ້ໄດ້. ເຈົ້າບໍ່ຈຳເປັນຕ້ອງລຶບເຂົາອອກຈາກຄວາມຊົງຈຳດອກ. ບໍ່ຈຳເປັນຕ້ອງເຮັດຄືວ່າເຮົາບໍ່ເຄີຍຮັກ, ບໍ່ເຄີຍຮູ້ຈັກກັນ. ແຕ່ເຈົ້າຕ້ອງຍອມຮັບໃຫ້ໄດ້ວ່າເລື່ອງລາວນັ້ນມັນຈົບລົງແລ້ວ. ແລະມັນກໍໂອເຄທີ່ເຮົາຈະຍັງຄິດຮອດຢູ່ໂດຍທີ່ເຮົາບໍ່ຕ້ອງກັບໄປ. ມັນໂອເຄທີ່ເຮົາຍັງຈະຮູ້ສຶກໂດຍທີ່ບໍ່ຕ້ອງຍຶດຕິດໄວ້. ແລະມັນກໍໂອເຄທີ່ເຮົາຈະເລືອກຕົວເອງ, ເຖິງແມ່ນວ່າຫົວໃຈບາງສ່ວນເຮົາຍັງຢາກຈະກັບໄປກໍຢ່າ. ຈັກມື້ໜຶ່ງເນາະ, ເຮົາຈະຕື່ນຂຶ້ນມາໂດຍທີ່ບໍ່ຕ້ອງຄິດຫາເຂົາເປັນຄົນແລກ. ຊື່ຂອງເຂົາຈະບໍ່ເຮັດໃຫ້ເຮົາໃຈສັ່ນ ຫຼື ຫວັ່ນໄຫວອີກແລ້ວ. ແລະສຸດທ້າຍມື້ໜຶ່ງເຮົາຈະເບິ່ງກັບໄປເນາະ ແລະເຂົ້າໃຈວ່າເຈົ້າບໍ່ໄດ້ເສຍເຂົາໄປດອກ. ເຈົ້າພຽງແຕ່ຍ່າງມາຮອດຈຸດທີ່ເຂົາບໍ່ໄດ້ຢາກໄປຕໍ່ກັບເຈົ້າແລ້ວເທົ່ານັ້ນ. ແລະນັ້ນກໍບໍ່ແມ່ນຄວາມລົ້ມເຫຼວ, ແຕ່ມັນຄືການເຕີບໂຕ. ຖ້າຫາກມື້ນີ້ເຈົ້າຍັງຖ້າເຂົາຢູ່ກໍບໍ່ເປັນຫຍັງ, ແຕ່ຄ່ອຍໆຫັນກັບມາດູແລຕົວເອງແດ່. ເພາະວ່າຄົນທີ່ຄວນຢູ່ກັບເຈົ້າຫຼາຍທີ່ສຸດໃນຊ່ວງຊີວິດນີ້ ມັນບໍ່ແມ່ນໂຕເຂົາ, ແຕ່ມັນຄືໂຕເຈົ້າເອງ. ຂ້ອຍເຄີຍໄດ້ຮູ້ຈັກຜູ້ຍິງຄົນໜຶ່ງເນາະ, ລາວກໍເປັນຄົນທຳມະດານີ້ແຫຼະ, ໃຊ້ຊີວິດງ່າຍໆ, ແຕ່ມີບາງຢ່າງໃນໂຕລາວທີ່ເຮັດໃຫ້ຂ້ອຍຮູ້ສຶກວ່າລາວຜ່ານອີ່ຫຍັງມາຫຼາຍກວ່າທີ່ເຫັນຄືກັນ. ກ່ອນໜ້ານີ້ລາວເອງເຄີຍມີຄວາມຮັກທີ່ດີ, ເປັນຄວາມຮັກທີ່ຫຼາຍຄົນເບິ່ງວ່າລົງໂຕ ແລະ ເໝາະສົມກັນ, ເພາະວ່າທັງສອງຄົນມີຖານະຊີວິດການງານ, ທຸກຢ່າງເບິ່ງໄປໃນທິດທາງດຽວກັນເບິດ. ເປັນຄວາມສຳພັນທີ່ໃຜເຫັນກໍຕ້ອງຄິດວ່າໜ້າຈະໄປຕໍ່ໄດ້ໄກແຫຼະ. ແລະ ຂ້ອຍກໍເຊື່ອວ່າລາວກໍໜ້າຈະຄິດແບບນັ້ນຄືກັນ. ລາວບໍ່ໄດ້ຄົບຫຼິ້ນໆ, ບໍ່ໄດ້ເຜື່ອໃຈ. ລາວລົງເລິກກັບຄວາມສຳພັນເທື່ອນີ້ແບບຄົນຄົນໜຶ່ງທີ່ເຊື່ອວ່ານີ້ແຫຼະຄືຄົນທີ່ແມ່ນສຳລັບລາວ. ແຕ່ຢູ່ມາມື້ໜຶ່ງທຸກຢ່າງກໍພັງລົງ. ບໍ່ແມ່ນເລື່ອງຂອງການໝົດຮັກ, ບໍ່ແມ່ນເລື່ອງຂອງການຜິດຖຽງກັນ, ແຕ່ເປັນຍ້ອນວ່າລາວໄດ້ຄົ້ນພົບຄວາມຈິງເນາະ. ຄົນທີ່ລາວຮັກ ແລະ ໄວ້ໃຈທີ່ສຸດກຳລັງຄົບອີກຄົນໜຶ່ງໃນເວລາດຽວກັນ. ເຊິ່ງຕະຫຼອດເວລາທີ່ຜ່ານມານັ້ນ ມັນເປັນຄວາມສຳພັນທີ່ຖືກເຊື່ອງໄວ້. ຄວາມຮູ້ສຶກຕອນນັ້ນ ຂ້ອຍຄິດວ່າເຮົາອາດຈະບໍ່ຕ້ອງອະທິບາຍອີ່ຫຍັງຫຼາຍດອກ. ມັນບໍ່ແມ່ນພຽງແຕ່ເລື່ອງຄວາມເສຍໃຈ, ແຕ່ມັນຄືການທີ່ເຮົາຖືກທຳລາຍຄວາມເຊື່ອ, ຄວາມຮູ້ສຶກ, ຄວາມຜູກພັນທີ່ເຮົາມີຕໍ່ຄົນຄົນໜຶ່ງ ແລະ ກໍຕໍ່ຄວາມຮັກທັງໝົດນຳ. ທຸກຢ່າງທີ່ເຄີຍໝັ້ນຄົງກໍກາຍເປັນຄຳຖາມ. ທຸກຄວາມຊົງຈຳກໍເລີ່ມຖືກຍ້ອນກັບມາຖາມ ແລະ ກໍມາຄິດໃໝ່ວ່າ ອັນໃດຄືຄວາມຈິງ ແລະ ອັນໃດຄືສິ່ງທີ່ເຮົາເຊື່ອໄປເອງ. ສຸດທ້າຍແລ້ວທັງສອງຄົນກໍຈົບກັນ ແລະ ຫຼັງຈາກນັ້ນບໍ່ດົນ ຝ່າຍຊາຍເອງກໍໄດ້ແຕ່ງງານກັບຄົນທີ່ເຂົາໄດ້ຄົບຊ້ອນ. ມັນໄວເກີນໄປເນາະ ເທົ່າທີ່ຄົນຄົນໜຶ່ງຈະຕັ້ງຫຼັກທັນເວລາເຈີສະຖານະການແບບນີ້. ສຳລັບບາງຄົນອາດຈະກາຍເປັນບາດແຜທີ່ບໍ່ສາມາດລືມໄດ້ລົງເລີຍແຫຼະ. ແຕ່ສຳລັບຜູ້ຍິງຄົນນີ້ ຂ້ອຍວ່າລາວກໍອາດຈະພັງຫຼາຍແຫຼະ, ພັງໃນແບບທີ່ຄົນຄົນໜຶ່ງຈະສາມາດພັງໄດ້. ລາວເສຍໃຈ, ລາວໄຫ້, ລາວຕັ້ງຄຳຖາມກັບຕົວເອງກັບສິ່ງທີ່ຜ່ານມາຕະຫຼອດ. ແຕ່ສິ່ງທີ່ຂ້ອຍໄດ້ເຫັນເນາະ ບໍ່ແມ່ນພຽງແຕ່ວ່າລາວອ່ອນແອດອກ. ຂ້ອຍເຫັນຕອນທີ່ລາວຄ່ອຍໆລຸກຂຶ້ນມາ. ລາວບໍ່ໄດ້ຟ້າວລຸກຂຶ້ນມາ ແລະ ກໍບໍ່ໄດ້ພະຍາຍາມທີ່ຈະສະແດງວ່າຕົວເອງເຂັ້ມແຂງ. ແຕ່ວ່າລາວຄ່ອຍໆຢູ່ກັບຄວາມເຈັບປວດນັ້ນຢ່າງຊື່ສັດ. ຍອມຮັບວ່າມັນເກີດຂຶ້ນແລ້ວ, ຍອມຮັບວ່າມັນເຈັບປວດອີ່ຫຼີ ແລະ ລາວກໍຍອມຮັບວ່າລາວບໍ່ສາມາດຍ້ອນເວລາກັບໄປແກ້ໄຂອີ່ຫຍັງໄດ້ອີກ. ແລ້ວຫຼັງຈາກນັ້ນ ລາວກໍເລີ່ມກັບມາດູແລຕົວເອງ, ບໍ່ແມ່ນເພື່ອພິສູດໃຫ້ໃຜເຫັນ, ແຕ່ເພື່ອພາຕົວເອງກັບມາເປັນຕົວເອງອີກຄັ້ງໜຶ່ງ. ລາວເລີ່ມໃຊ້ເວລາຢູ່ກັບຕົວເອງຫຼາຍຂຶ້ນ, ໃສ່ໃຈສຸຂະພາບ, ກັບມາເຮັດໃນສິ່ງທີ່ລາວເຄີຍຢາກເຮັດ, ແລ້ວກໍຄ່ອຍໆສ້າງຊີວິດຕົວເອງຂຶ້ນມາໃໝ່. ສິ່ງທີ່ຂ້ອຍຊື່ນຊົມລາວຫຼາຍທີ່ສຸດ ມັນບໍ່ແມ່ນການທີ່ລາວຜ່ານມາໄດ້ໃດ໋, ແຕ່ມັນຄືວິທີທີ່ລາວເລືອກທີ່ຈະຜ່ານເຫດການແບບນີ້ມາຕ່າງຫາກ. ລາວບໍ່ໄດ້ກາຍເປັນຄົນທີ່ປິດໃຈ, ບໍ່ໄດ້ກາຍເປັນຄົນທີ່ເບິ່ງຄວາມຮັກໃນແງ່ຮ້າຍ, ແຕ່ລາວກາຍເປັນຄົນທີ່ເຂົ້າໃຈຄວາມຮັກຫຼາຍຂຶ້ນ. ເຂົ້າໃຈໄດ້ເນາະວ່າຄົນບາງຄົນສາມາດຮັກເຮົາ ແລະ ໃນຂະນະດຽວກັນກໍເລືອກທີ່ຈະທຳຮ້າຍເຮົາໄດ້ຄືກັນ. ເຂົ້າໃຈວ່າຄວາມເໝາະສົມບໍ່ໄດ້ແປວ່າເຂົາຈະຊື່ສັດຕະຫຼອດ ແລະ ກໍເຂົ້າໃຈວ່າການທີ່ໃຜຈັກຄົນໜຶ່ງເລືອກທີ່ຈະໄປ ມັນບໍ່ໄດ້ແປວ່າເຮົາບໍ່ດີພໍ. ເຊິ່ງໃນມຸມມອງຂອງຂ້ອຍເອງເນາະ, ຂ້ອຍບໍ່ເຊື່ອໃນຄວາມສົມບູນແບບອີກລະ. ບໍ່ໄດ້ເຊື່ອວ່າຄົນສອງຄົນທີ່ເບິ່ງເໝາະສົມກັນຈະໄປກັນໄດ້ສະເໝີ. ຂ້ອຍເຊື່ອໃນຄວາມຊັດເຈນ, ເຊື່ອໃນຄວາມສະໝ່ຳສະເໝີ ແລະ ກໍເຊື່ອໃນການເລືອກກັນຊ້ຳໆຢູ່ທຸກມື້ຫຼາຍກວ່າ. ຜູ້ຍິງຄົນນັ້ນເຮັດໃຫ້ຂ້ອຍເຂົ້າໃຈວ່າຄວາມເຂັ້ມແຂງແທ້ໆແລ້ວ ມັນບໍ່ແມ່ນການທີ່ເຮົາບໍ່ຮູ້ສຶກຫຍັງເລີຍ, ແຕ່ມັນຄືການທີ່ເຮົາຮູ້ສຶກທຸກຢ່າງ ແລ້ວກໍບໍ່ປ່ອຍໃຫ້ມັນທຳຮ້າຍຕົວເອງອີກ. ລາວເອງກໍບໍ່ໄດ້ຟ້າວໄປເລີ່ມຕົ້ນໃໝ່ກັບໃຜ, ບໍ່ໄດ້ຟ້າວຫາຄົນມາແທນທີ່, ແຕ່ລາວເລືອກທີ່ຈະພໍກັບຕົວເອງກ່ອນ. ແລະ ຂ້ອຍຄິດວ່ານີ້ແຫຼະຄືຄວາມຮັກແບບຜູ້ໃຫຍ່. ມັນບໍ່ແມ່ນການແລ່ນເຂົ້າຫາຄວາມຮັກຕະຫຼອດເວລາ, ແຕ່ມັນຄືການທີ່ເຮົາຮູ້ວ່າເມື່ອໃດທີ່ເຮົາຄວນຈະຢຸດ, ເມື່ອໃດທີ່ເຮົາຄວນຈະຖອຍ ແລະ ເມື່ອໃດທີ່ເຮົາຄວນຈະກັບມາດູແລຕົວເອງໃຫ້ດີຂຶ້ນ. ທຸກມື້ນີ້ຂ້ອຍວ່າລາວດູດີຂຶ້ນຫຼາຍ, ບໍ່ແມ່ນພຽງແຕ່ພາຍນອກ, ແຕ່ມັນຄືແວວຕາ, ມັນຄືຄວາມນິ່ງ, ຄວາມໝັ້ນຄົງພາຍໃນຈິດໃຈຕົວເອງ. ລາວເອງກໍບໍ່ໄດ້ຕ້ອງການໃຫ້ໃຜມາເຕີມເຕັມ, ແຕ່ລາວກໍພ້ອມຖ້າຫາກມື້ໜຶ່ງຈະມີໃຜຍ່າງເຂົ້າມາໃນແບບທີ່ບໍ່ຕ້ອງເຊື່ອງ, ບໍ່ຕ້ອງຫຼົບ, ບໍ່ຕ້ອງຫຼີກໃຜອີກ. ແລະ ສຳລັບຂ້ອຍເອງເນາະ, ຂ້ອຍກໍໄດ້ເຫັນເນາະວ່າຕົວຢ່າງຂອງຄົນທີ່ຜ່ານຄວາມຮັກພັງໆມາຫັ້ນນະ, ແລ້ວເລືອກວິທີທີ່ຈະຜ່ານພົ້ນມັນມາໄດ້ແບບນີ້, ເຊິ່ງຂ້ອຍນັບຖືລາວອີ່ຫຼີ. ໃນມື້ທີ່ຂ້ອຍເລືອກທີ່ຈະຢຸດຢູ່ທີ່ເຈົ້າແລ້ວ, ເຈົ້າກຳລັງຄິດອີ່ຫຍັງຢູ່? ຕອນນັ້ນຂ້ອຍບໍ່ໄດ້ແນມຫາຄົນອື່ນ, ບໍ່ໄດ້ເຜື່ອໃຈ, ແລະ ກໍບໍ່ໄດ້ຄິດວ່າຈະຕ້ອງມີໃຜສຳຮອງໄວ້. ຂ້ອຍເລືອກແລ້ວວ່າຂ້ອຍຈະຢຸດຢູ່ທີ່ເຈົ້າ. ຂ້ອຍໃຫ້ເຈົ້າມາຢູ່ໃນພື້ນທີ່ຂອງຊີວິດຂ້ອຍ, ໃຫ້ເວລາ, ໃຫ້ຄວາມສຳຄັນ, ໃຫ້ຄວາມຊັດເຈນໃນແບບທີ່ວ່າຂ້ອຍກໍເຕັມທີ່ແລ້ວ. ໃນຂະນະດຽວກັນ, ເຈົ້າພັດຍັງຢາກເຈີ, ຢາກພົບປະ, ຢາກເປີດໂອກາດໃຫ້ຄົນອື່ນຢູ່. ແລະ ເຈົ້າກໍຍັງຄົງບໍ່ແນ່ໃຈວ່າຂ້ອຍເປັນຄົນສຸດທ້າຍທີ່ເຈົ້າຢາກຢຸດນຳອີ່ຫຼີບໍ່. ຕອນນັ້ນຂ້ອຍອາດຈະບໍ່ໄດ້ເວົ້າອີ່ຫຍັງຫຼາຍດອກ, ອາດຈະເຮັດຄືບໍ່ຮູ້ສຶກ ຫຼືວ່າພະຍາຍາມເຂົ້າໃຈເຈົ້າໃຫ້ຫຼາຍທີ່ສຸດ. ຂ້ອຍບອກຕົວເອງວ່າບໍ່ເປັນຫຍັງ, ເຂົາອາດຈະຍັງບໍ່ແນ່ໃຈ, ດຽວເຈົ້າກໍຄົງເຫັນແຫຼະເນາະວ່າຂ້ອຍຈິງຈັງຫຼາຍສ່ຳໃດ. ຂ້ອຍກໍເລີຍຢູ່, ທັງໆທີ່ເລິກໆແລ້ວຂ້ອຍກໍຮູ້ວ່າສຸດທ້າຍແລ້ວຂ້ອຍອາດຈະບໍ່ຖືກເຈົ້າເລືອກກໍໄດ້. ມັນບໍ່ແມ່ນການຖືກປະຕິເສດຕົງໆດອກ, ແຕ່ມັນຄືການທີ່ຂ້ອຍຖືກວາງໄວ້ແລ້ວວ່າຄວາມສຳພັນເຮົາອາດຈະບໍ່ແນ່ນອນ. ເບິ່ງຄືມີຕົວຕົນຢູ່, ແຕ່ກໍບໍ່ເຄີຍຖືກຢືນຢັນວ່າຂ້ອຍຈະເປັນຄົນສຸດທ້າຍຂອງເຈົ້າ. ແລະ ຄວາມຮູ້ສຶກແບບນີ້ມັນຄ່ອຍໆກັດກິນໃຈຂອງຂ້ອຍໄປງຽບໆ. ຂ້ອຍເລີ່ມສົງໄສຕົວເອງ, ເລີ່ມຕັ້ງຄຳຖາມວ່າຂ້ອຍຍັງບໍ່ດີພໍແມ່ນບໍ່? ຫຼືຂ້ອຍອາດຈະຍັງບໍ່ແມ່ນສຳລັບເຈົ້າ? ແຕ່ພໍເວລາຜ່ານໄປ, ຂ້ອຍເລີ່ມເຂົ້າໃຈບາງຢ່າງຫຼາຍຂຶ້ນ. ມັນບໍ່ແມ່ນວ່າຂ້ອຍບໍ່ດີພໍ, ແຕ່ມັນເປັນເພາະເຈົ້າຍັງບໍ່ພ້ອມທີ່ຈະຢຸດຢູ່ທີ່ໃຜຕ່າງຫາກ. ແລະ ຂ້ອຍເອງກໍເປັນພຽງຕົວເລືອກໜຶ່ງຂອງເຈົ້າຊື່ໆ. ຂ້ອຍບໍ່ແມ່ນຄຳຕອບສຳລັບເຈົ້າ. ຄວາມຈິງແບບນີ້ນະ, ມັນໂຄດເຈັບເລີຍແຫຼະ. ແຕ່ໃນຂະນະດຽວກັນ, ມັນກໍຊັດເຈນຫຼາຍພໍທີ່ຈະເຮັດໃຫ້ຂ້ອຍຫັນກັບມາເບິ່ງຕົວເອງອີກເທື່ອໜຶ່ງ. ຂ້ອຍເລີ່ມຖາມຕົວເອງວ່າຂ້ອຍຄວນຢູ່ຕໍ່ໄປເພື່ອຫຍັງ? ເພື່ອຖ້າໃຫ້ເຈົ້າເລືອກ ຫຼືຫວັງວ່າຈັກມື້ໜຶ່ງຂ້ອຍຈະກາຍເປັນຄົນສຳຄັນຂອງເຈົ້າ? ຫຼືວ່າທີ່ແທ້ແລ້ວຂ້ອຍຄວນເລືອກຕົວເອງຕັ້ງແຕ່ທຳອິດ? ມັນບໍ່ແມ່ນເລື່ອງງ່າຍເລີຍທີ່ຈະຍ່າງອອກມາຈາກຄົນທີ່ເຮົາເຄີຍຕັ້ງໃຈທີ່ຈະຢຸດຢູ່ນຳ. ມັນຕ້ອງໃຊ້ເວລາ, ຕ້ອງໃຊ້ຄວາມເຂົ້າໃຈ ແລະ ຕ້ອງຍອມຮັບວ່າຄວາມຮັກຄັ້ງນີ້ນະ, ມັນບໍ່ສົມດຸນຕັ້ງແຕ່ຕົ້ນແລ້ວ. ຂ້ອຍຄ່ອຍໆຖອຍອອກມາ. ຂ້ອຍເລີ່ມເລືອກຕົວເອງ, ເລືອກທີ່ຈະບໍ່ຢູ່ໃນພື້ນທີ່ທີ່ຂ້ອຍຕ້ອງແຂ່ງຂັນເພື່ອໃຫ້ໃຜຈັກຄົນມາເລືອກ. ຂ້ອຍເລີ່ມເຂົ້າໃຈວ່າຄວາມຮັກທີ່ດີ ມັນບໍ່ຄວນເຮັດໃຫ້ເຮົາຮູ້ສຶກວ່າເຮົາບໍ່ດີພໍ ແລະ ຄົນທີ່ແມ່ນຈະບໍ່ເຮັດໃຫ້ເຮົາຕ້ອງສົງໄສວ່າເຮົາຍັງສຳຄັນຢູ່ບໍ່. ເວລາຜ່ານໄປ, ຂ້ອຍເລີ່ມກັບມາເປັນຕົວເອງອີກຄັ້ງ, ເລີ່ມໃຊ້ຊີວິດໂດຍທີ່ບໍ່ຕ້ອງຄອຍເຊັກວ່າເຈົ້າຫາຍໄປໃສ, ເຈົ້າລົມກັບໃຜ ຫຼືເຈົ້າກຳລັງເລືອກໃຜຢູ່. ຂ້ອຍເລີ່ມມີຄວາມສຸກກັບສິ່ງເລັກໆນ້ອຍໆ, ເລີ່ມຍິ້ມໄດ້, ຫົວໄດ້ງ່າຍຂຶ້ນ, ເລີ່ມຮູ້ສຶກວ່າຊີວິດນີ້ມັນເບົາຂຶ້ນ ແລະ ທີ່ສຳຄັນ, ຂ້ອຍເລີ່ມທີ່ຈະບໍ່ຖ້າເຈົ້າອີກແລ້ວ. ແຕ່ມີສິ່ງໜຶ່ງທີ່ຂ້ອຍຢາກຈະບອກກັບເຈົ້າ, ຖ້າຫາກມື້ໜຶ່ງທີ່ວ່າຂ້ອຍໄປໄດ້ດີແລ້ວຫັ້ນນະ, ໃນມື້ທີ່ຂ້ອຍບໍ່ຕ້ອງພະຍາຍາມເພື່ອໃຜອີກ, ໃນມື້ທີ່ຂ້ອຍມີຄວາມສຸກໃນແບບທີ່ຂ້ອຍຄວນຈະມີຕັ້ງແຕ່ທຳອິດຫັ້ນນະ, ຂ້ອຍຫວັງວ່າເຈົ້າຈະບໍ່ກັບມາ. ບໍ່ແມ່ນວ່າຂ້ອຍກຽດ, ຂ້ອຍແຄ້ນ, ບໍ່ແມ່ນວ່າຂ້ອຍຊັງເຈົ້າ, ແຕ່ມັນເປັນຍ້ອນວ່າຂ້ອຍຮູ້ແລ້ວເນາະວ່າຂ້ອຍບໍ່ຄວນຍ້ອນເວລາກັບໄປໃນບ່ອນທີ່ຂ້ອຍບໍ່ຕ້ອງພະຍາຍາມເພື່ອໃຫ້ມີຄ່າ. ຂ້ອຍບໍ່ຢາກເລີ່ມຕົ້ນໃໝ່ກັບຄົນທີ່ເຄີຍເຮັດໃຫ້ຂ້ອຍຮູ້ສຶກວ່າຂ້ອຍຕ້ອງພະຍາຍາມຫຼາຍສ່ຳໃດເຖິງຈະດີພໍສຳລັບການມີຄວາມຮັກ. ເຈົ້າກຳລັງຫາສິ່ງທີ່ເຈົ້າຄິດວ່າດີທີ່ສຸດໃນແບບຂອງເຈົ້າ ແລະ ຂ້ອຍກໍບໍ່ແມ່ນ, ກໍສ່ຳນັ້ນແຫຼະ. ແຕ່ໃນຂະນະດຽວກັນ, ຂ້ອຍກໍໄດ້ຮຽນຮູ້ເນາະວ່າ ຂ້ອຍບໍ່ຈຳເປັນຕ້ອງເປັນຄົນທີ່ແມ່ນສຳລັບໃຜໂດຍການທີ່ພະຍາຍາມປ່ຽນແປງຕົວເອງ. ຂ້ອຍພຽງເປັນຄົນທີ່ແມ່ນສຳລັບຄົນທີ່ເລືອກຂ້ອຍຕັ້ງແຕ່ທຳອິດ. ຂອບໃຈເຈົ້າຄືກັນສຳລັບທຸກຢ່າງທີ່ຜ່ານມາ. ມັນເຮັດໃຫ້ຂ້ອຍເຂົ້າໃຈແລ້ວວ່າຄວາມຮັກບໍ່ແມ່ນການຢຸດຢູ່ທີ່ໃຜກໍໄດ້, ແຕ່ມັນຄືການທີ່ເຮົາຢຸດກັບຄົນທີ່ເຂົາກໍຢຸດກັບເຮົາຄືກັນ. ແລະ ໃນຄັ້ງຕໍ່ໄປ, ຂ້ອຍຈະບໍ່ຢຸດກັບຄົນທີ່ຍັງລັງເລຕໍ່ຂ້ອຍ. ຂ້ອຍຈະເລືອກຄົນທີ່ເລືອກຂ້ອຍຄືກັນ.